ນະມັດຖຸ ລັດຕະນັດຕະຍັດສະ ຂໍຄວາມນອບນ້ອມຂອງຂ້ານ້ອຍ ຈົ່ງມີແດ່ພະຜູ້ມີພະພາກ ອະລະຫັນຕະສຳມາສຳພຸດທະເຈົ້າ ດ້ວຍຄວາມເຄົາລົບຢ່າງສູງຍິ່ງ. ຂໍຖວາຍຄວາມເຄົາລົບພະເຖລານຸເຖລະ ໂດຍມີພະອາຈານໃຫຍ່ ສີທົນ ໄຊຍະວົງສອນ ພ້ອມດ້ວຍຄະນະສົງທຸກອົງ. ຂໍຄວາມຜາສຸກ, ຄວາມງອກງາມ, ຄວາມໄພບູນແຫ່ງສິນແຫ່ງທຳ ຈົ່ງມີແດ່ບັນດາຍາດໂຍມສາທຸຊົນທັງຫຼາຍ ທີ່ຝັກໃຝ່ໃນຄຸນງາມຄວາມດີ, ຝັກໃຝ່ໃນບຸນໃນກຸສົນດ້ວຍກັນ ຈົ່ງທຸກທ່ານທຸກຄົນ ນະໂອກາດບັດນີ້. ຕໍ່ໄປກະໃຫ້ຍາດໂຍມເອົາມືລົງ ນັ່ງຟັງ ຟັງທຳມະ ເຕັມໄປດ້ວຍບັນຍາກາດຂອງລົມ. ມື້ນີ້ບໍ່ຕ້ອງໃຊ້ພັດລົມ ອາກາດດີ. ເມື່ອຄືນນີ້ແມ່ອອກກໍຖາມບັນຫາຫຼາຍໆຢ່າງ ກະຟັງແລ້ວກະໜ້າຊື່ນຊົມອະນຸໂມທະນາ. ມາມື້ນີ້ກໍຖືວ່າມາຟັງເທດເນາະ, ຟັງເທດ ຟັງທຳ. ຫຼັກຂອງການຟັງເທດມີຢູ່ສາມຫຼັກ, ເອີ້ນວ່າມີຢູ່ສາມຕໍ. ຕໍຕັ້ງ ຕັ້ງອັນທີໜຶ່ງຄືຕັ້ງໃຈຟັງ, ຕໍອັນທີສອງຄືຕັ້ງໃຈຈຳ, ຕໍອັນທີສາມນັ້ນກໍຄື ຟັງຈຳແລ້ວນຳໄປປະຕິບັດ. ມີສາມຕໍເດີແມ່ໃຫຍ່ເດີ, ຈື່ບໍ່ໄດ້ຫຼາຍກໍໄດ້ສາມຕໍນີ້ແຫຼະ. ຕັ້ງໃຈຟັງ, ຕັ້ງໃຈຈຳ, ຕັ້ງໃຈນຳໄປປະພຶດປະຕິບັດ. ເພາະຫຍັງຈັ່ງວ່າຈັ່ງຊັ້ນ? ການຟັງເທດຟັງທຳນີ້ນະ ມີອານິສົງຫຼາຍ, ມີອານິສົງຫຼາຍ. ອານິສົງຂອງການຟັງເທດນີ້ ອານິສົງມີຮອດໃສ? ເພິ່ນເອີ້ນວ່າ ສັດເດຍລະສານຟັງທຳ, ເຈ້ຍຟັງເທດ, ຟັງອະພິທຳຢູ່ ໃນຂະນະທີ່ພະສົງເພິ່ນສາທະຍາຍຢູ່ຫັ້ນ. ເຈ້ຍຢູ່ໃນຖ້ຳ, ນັ່ງເຈ້ຍຢູ່ໃນຖ້ຳ ມັນງ່ອຍຟັງຢູ່ຈັ່ງຊັ້ນ, ຟັງໄປ ຟັງໄປ ແລ້ວໄດ້ຕົກລົງມາໃນຂະນະນັ້ນ ຕາຍໄປ. ເຈ້ຍຕາຍໄປໃນຂະນະທີ່ຈິດມີສະມາທິຕໍ່ການຟັງຫັ້ນ ໄດ້ຂຶ້ນສູ່ສຸຄະຕິ, ໄດ້ເປັນເທບພະບຸດເຈ້ຍ. ຂະໜາດຟັງທຳນະ. ທີສອງນີ້ກະ ກົບຟັງເທດ. ເຄີຍມີບໍ່? ເຄີຍໄດ້ຍິນບໍ່ ກົບຟັງເທດ? ບໍ່ເຄີຍໄດ້ຍິນ. ທີ່ຈິງກົບຫັ້ນຢູ່ໃນສາ, ກົບຢູ່ໃນສາຟັງການສາທະຍາຍຟັງເທດຢູ່ຫັ້ນ, ແຕ່ໃນຂະນະທີ່ຕັ້ງໃຈຟັງນັ້ນນະ ພໍ່ໃຫຍ່ຜູ້ໜຶ່ງຫັ້ນປ້ອງງົວເຂົ້າຄອກເຂົ້າແດງຍາມແລງ, ປ້ອງງົວເຂົ້າແລ້ວກໍສັກ, ຖືໄມ້ສັກໄປນຳ, ສັກໄປສັກໄປ ໄປຖືກຫົວກົບຫັ້ນຕາຍ. ໃນຂະນະຟັງເທດນັ້ນແຫຼະ ຕາຍໄປແລ້ວ ກັບເພດຂຶ້ນມາ, ກັບເພດຂຶ້ນມາເປັນຫຍັງ? ເປັນເທບພະບຸດກົບ. ຈົນລາວມານຶກວ່າ ເມື່ອກ່ອນເຮົາເປັນສັດເດຍລະສານຢູ່ດີໆ, ເປັນກົບຢູ່ໃນສາ ເຝົ້າສາຢູ່ດີໆ, ພໍເມື່ອຮູ້ເມື່ອຂຶ້ນມາອີກ ເໝືອນກັນນອນຫຼັບແລ້ວກໍຕື່ນຂຶ້ນມາ, ແຕ່ວ່າຮ່າງກາຍບໍ່ແມ່ນຮ່າງກາຍສັດເດຍລະສານ, ເປັນຮ່າງກາຍຂອງເທບພະບຸດ, ເອີ້ນວ່າເທບພະບຸດກົບ. ນີ້ກະອານິສົງຂອງການຟັງທຳ. ແລ້ວອານິສົງອີກຢ່າງໜຶ່ງນັ້ນກະ ງູເຫຼືອມ ງູເຫຼືອມຟັງທຳນີ້ ຕາຍໄປກໍໄດ້ເປັນເທບພະບຸດຄືກັນ. ນີ້ອານິສົງຂອງການຟັງເທດ ບໍ່ແມ່ນທຳມະດາ. ຍ້ອນເຖິງສະໄໝພຸດທະການ ທີ່ອົງສົມເດັດພະສຳມາສຳພຸດທະເຈົ້າ ພາຍຫຼັງທີ່ໄດ້ຕັດສະຮູ້ຢູ່ທີ່ຕົ້ນສີມະຫາໂພ ຢູ່ທີ່ພຸດທະຄະຍາ ປະເທດອິນເດຍ. ຫຼັງຈາກທີ່ພະພຸດທະເຈົ້ານີ້ນະ ຕັດສະຮູ້ແລ້ວ ແລ້ວໄດ້ສະເຫວີຍວິມຸດຕິສຸກຢູ່ 7 ອາທິດ ເທົ່າກັບ 49 ມື້ ສະເຫວີຍວິມຸດຕິສຸກຢູ່ຫັ້ນ. ຫຼັງຈາກສະເຫວີຍວິມຸດຕິສຸກແລ້ວ ໄປໂຜດປັນຈະວັກຄີທັງຫ້າ ຢູ່ທີ່ປ່າອິສິປະຕະນະມະລຶກະທາຍະວັນ ຢູ່ເມືອງພາລານະສີ. ສະຖານທີ່ໄປບໍ່ໄດ້ໃກ້ເດ້ ແຕ່ພະພຸດທະອົງນີ້ຍ່າງເອົາ ຍ່າງດ້ວຍຕີນເປົ່າໄປ ໄລຍະທາງກໍໜ້າຈະ 100 ກວ່າ ຫຼື 200 ປາຍ 200 ປາຍຫຼັກນີ້ ພະພຸດທະເຈົ້າຍ່າງໄປ ຍ່າງໄປຫັ້ນໄປພໍ້ພາມ ພາມຜູ້ໜຶ່ງຫັ້ນນະ ແນມເຫັນພະພັກຂອງພະອົງຫັ້ນ ເພິ່ນແນມເຫັນພະພັກຂອງພຸດທະອົງນີ້ ໜ້າເຫຼື້ອມໃສ ໜ້າສັດທາ ແລ້ວໃນການແນມເຫັນແນ່ ຖາມວ່າ ທ່ານເປັນໃຜ? ພາມນັ້ນຖາມ. ພະພຸດທະເຈົ້າບອກວ່າ ເຮົາເປັນຕະຖາຄົດ. ແລ້ວເພິ່ນຖາມຕໍ່ໄປວ່າ ໃຜເປັນຄູເປັນອາຈານຂອງທ່ານ? ພະພຸດທະເຈົ້າບອກວ່າ ເຮົາເປັນສາສະດາຂອງເຮົາເອງ ບໍ່ມີໃຜເປັນສາສະດາຂອງເຮົາ. ເວົ້າຈັ່ງຊີ້ແລ້ວ ພາມນັ້ນກໍແກ່ງຫົວ. ແມ່ອອກເຄີຍເຫັນບໍ່ ຄົນອິນເດຍນີ້ນະ ຄັນເວົ້າ ຄັນ yes ໂອເຄນີ້ ແກ່ງຫົວເດ້. ເຂົາເອີ້ນວ່າ ຄັນຢາກເບິ່ງຄົນຫົວອ່ອນຫັ້ນນະ ຄົນຄໍອ່ອນຕ້ອງໄປອິນເດຍ. ອິນເດຍຕ້ອງມີການງຶກຫົວ ງຶກຫົວແບບວ່າໂອເຄແຫຼະ ຄັນງຶກຫົວນັ້ນນະ ບໍ່ແມ່ນປະຕິເສດ ເຂົາຍອມຮັບ. ຄົນອິນເດຍ ເໝືອນເຮົາຊິເດີນທາງນີ້ ຊິເຂົ້າໄປຕົ້ນສີມະຫາໂພ ນັດລົດ ຊິໄປໃສ? ຂ້ອຍຊິໄປຕົ້ນສີມະຫາໂພ. ຄັນມັນແກ່ງຫົວ ງຶກຫົວໜ້ອຍໜຶ່ງແລ້ວກໍເປັນອັນໃຊ້ໄດ້ ຂຶ້ນໂລດຕອນນັ້ນ ຄືຍອມຮັບຄົນອິນເດຍ. ຫຼັງຈາກພະພຸດທະເຈົ້າພໍ້ກັບພາມແລ້ວ ພະພຸດທະເຈົ້າເດີນໄປປ່າອິສິປະຕະນະມະລຶກະທາຍະວັນ ໄປໂຜດປັນຈະວັກຄີທັງຫ້າ ມີພະອັນຍະ ໂກນທັນຍະ ວັບປະ ພັດທິຍະ ມະຫານາມະ ອັດສະສີ ໄປເທດສະໜາທຳມະຈັກກັບປະວັດຕະນະສູດ ຢູ່ທີ່ນັ້ນ ໄປເທດສະໜາທຳມະຈັກນັ້ນນະ ມີອັນຍະ ໂກນທັນຍະນີ້ ພະອັນຍະ ໂກນທັນຍະໄດ້ດວງຕາເຫັນທຳກ່ອນໝູ່. ເລື່ອງທຳມະຈັກມີຢູ່ຂໍ້ໜຶ່ງວ່າ ຍັງກິນຈິ ສະມຸທະຍະທຳມັງ ສັບພັນຕັງ ນິໂຣທະທຳມັນຕິ. ສິ່ງໃດສິ່ງໜຶ່ງເກີດຂຶ້ນເປັນທຳມະດາ, ສິ່ງນັ້ນທັງປວງລ້ວນດັບໄປເປັນທຳມະດາ. ໄດ້ຟັງທຳຕົວນີ້ແລ້ວ ພະອັນຍະ ໂກນທັນຍະນີ້ ໄດ້ດວງຕາເຫັນທຳ ແລ້ວເທດສະໜາເລື່ອງອະນຸປຸບພິກະຖາ ເທດສະໜາເລື່ອງອະນັດຕະລັກຂະນະສູດ ຕໍ່ໆໄປ ເຮັດໃຫ້ປັນຈະວັກຄີອີກສີ່ອົງຫັ້ນນະ ໄດ້ບັນລຸທຳຄືກັນ. ຕໍ່ຈາກນັ້ນກະ ໃຜໄດ້ຂຶ້ນມາ? ຍະສາກົນລະບຸດ. ຍະສາກົນລະບຸດນີ້ກໍເປັນຄົນຮັ່ງຄົນມີ ມີຜາສາດສາມລະດູເໝືອນພະພຸດທະເຈົ້າ ທີ່ມີຄວາມອຸທານໃນໃຈວ່າ ທີ່ນີ້ຂັດຂ້ອງໜໍ ທີ່ນີ້ວຸ່ນວາຍໜໍ ມີຄວາມທຸກໃນຈິດໃນໃຈ. ການທີ່ລາວອຸທານຈັ່ງຊັ້ນນະ ເພາະເຫັນຄວາມເບື່ອໜ່າຍ ໃນການທີ່ຢູ່ໃນໂລກມະນຸດ ມີຄວາມເບື່ອໜ່າຍ ມີຄວາມທຸກ ກໍເລີຍເກີດຄວາມອຸທານຂຶ້ນມາວ່າ ທີ່ນີ້ວຸ່ນວາຍໜໍ ທີ່ນີ້ຂັດຂ້ອງໜໍ. ແລ້ວພະພຸດທະເຈົ້າໄປອະນຸເຄາະສະແດງທຳໃຫ້ ແລ້ວເຮັດໃຫ້ຍະສາກົນລະບຸດຫັ້ນໄດ້ດວງຕາເຫັນທຳ ພ້ອມດ້ວຍບິດາມານດາ ພ້ອມດ້ວຍພັນລະຍາ ແລະ ສະຫາຍຂອງເພິ່ນ ກໍໄດ້ດວງຕາເຫັນທຳ 55 ຄົນ. ນີ້ກໍເພາະການຟັງທຳ ເພາະການຟັງທຳນີ້ ຖ້າເຮົາຕັ້ງໃຈຟັງດີ ເອີ້ນວ່າ ສຸດສຸດສັງ ລະພະເຕ ປັນຍັງ ຟັງໂດຍດີ ຍ່ອມຈະໄດ້ປັນຍາ. ມີເລື່ອງລາວຫຼາຍໆຄົນໃນສະໄໝພຸດທະການ ຟັງເທດຟັງທຳ ເປັນເຫດເປັນປັດໄຈໃຫ້ໄດ້ບັນລຸທຳ. ສະດິນສາມພີ່ນ້ອງ ກໍໄດ້ບັນລຸທຳດ້ວຍການຟັງທຳ ທີ່ພະພຸດທະເຈົ້າໄປເທດສະໜາເລື່ອງອະນັດຕະລັກຂະນະສູດ ອະທິດຕະປະລິຍາຍະສູດ ຂໍອະໄພ ໄປເທດເລື່ອງອະທິດຕະປະລິຍາຍະສູດ ວ່າເລື່ອງຂອງຮ້ອນ ຕາ ຫູ ລີ້ນ ກາຍ ໃຈ ເປັນຂອງຮ້ອນ ຮູບ ສຽງ ກິ່ນ ລົດ ໂຜດຖະພະ ເປັນຂອງຮ້ອນ. ເພິ່ນເວົ້າຈັ່ງຊີ້ ເຮັດໃຫ້ພວກດັ່ງກ່າວໄດ້ບັນລຸທຳ ຈຳນວນບໍລິວານພ້ອມດ້ວຍສະດິນ 1,300 ຄົນ. ນອກຈາກນັ້ນ ໄດ້ໄປເທດສະໜາໃຫ້ເຈົ້າພິມພິສານ ພ້ອມດ້ວຍບໍລິວານ 12 ລາຫຸດ 11 ລາຫຸດໄດ້ບັນລຸທຳ ອີກໜຶ່ງລາຫຸດນັ້ນ ໄດ້ເຂົ້າເຖິງພະລັດຕະນະໄຕ. ລາຫຸດໜຶ່ງນີ້ມີຢູ່ 10,000 ຄົນ 10 ລາຫຸດກໍມີແສນຄົນ. ຄິດວ່າຄົນຟັງເທດແຕ່ກ່ອນຫຼາຍສ່ຳໃດ? ແສນຄົນ. ບ້ານເຮົານີ້ບໍ່ເຖິງ ແຕ່ພຸດທະເຈົ້າເທດ ຄົນຟັງ 120,000 ຄົນ ມານັ່ງຟັງເທດ ແລ້ວເທວະດານັ້ນນະ ນັບບໍ່ຖ້ວນ ເປັນໂກດໆ ເທວະດາມາຟັງເທດ ພຽງແຕ່ມະນຸດຊື່ໆນີ້ນະ 120,000 ຄົນ 110,000 ຄົນນັ້ນໄດ້ບັນລຸທຳເປັນພະໂສດາບັນ ອີກ 10,000 ຄົນ ຖືພະລັດຕະນະໄຕເປັນທີ່ເພິ່ງຕະຫຼອດຊີວິດ. ນີ້ກໍເພາະອານິສົງຂອງການຟັງເທດຟັງທຳ. ເພາະສະນັ້ນ ແມ່ໃຫຍ່ທັງຫຼາຍມາຟັງທຳ ກະຍິ້ມແຍ້ມໄວ້ເນາະ ຍິ້ມໄວ້ ຟັງທຳແບບມີຄວາມສຸກ. ຍັງບໍ່ທັນເຂົ້າຫົວເລື່ອງເດ້ນີ້. ມື້ນີ້ຈະເອົາຈັກເລື່ອງສອງເລື່ອງມາເວົ້າສູ່ຟັງ ເກີ່ນໃຫ້ຟັງກ່ອນວ່າ ອານິສົງຜົນບຸນໃນການຟັງເທດຟັງທຳມີອານິສົງສ່ຳໃດ. ສັດເດຍລະສານເຂົາຟັງທຳ ເຂົາກໍໄດ້ອານິສົງ. ຄົນຟັງທຳກໍໄດ້ອານິສົງ. ເພາະສະນັ້ນ ໃຫ້ຍາດໂຍມທັງຫຼາຍ ໃຫ້ມີຄວາມເຂົ້າໃຈວ່າ ການຟັງເທດ ຍົກຕົວຢ່າງຂຶ້ນມາອີກຫົກຂໍ້. ໜຶ່ງນັ້ນຄືຟັງເອົາບຸນ, ສອງ ຟັງເພື່ອເປັນອຸປະນິໄສ, ສາມ ຟັງເພື່ອເອົາຄວາມຮູ້, ສີ່ ຟັງເພື່ອນຳໄປປະພຶດປະຕິບັດ, ຫ້າ ຟັງເພື່ອອຸທິດສ່ວນບຸນສ່ວນກຸສົນ ແລະ ຫົກ ຟັງແລ້ວມາໃຄ່ຄວນເບິ່ງ ໃນການເຮົາຟັງໄປແລ້ວ ມັນເຂົ້າກັບຊີວິດບໍ່? ມັນຖືກກັບຊີວິດເຮົາບໍ່? ໃນການທີ່ເຮົາຟັງໄປ ຄັນມັນຖືກກັບຊີວິດເຮົາ ເພາະເພິ່ນມີຄຳສະໂລແກນໄວ້ຕະຫຼອດວ່າ ເວົ້າທຳມະມັນຜິດໃຈໂຍມຫັ້ນນະ. ຄັນວ່າບອກວ່າ ຍາດໂຍມເອີຍ ເຮັດຊີວິດໃນແຕ່ລະມື້ຫັ້ນ ຢ່າເຮັດໂດຍຄວາມປະໝາດ, ໃຫ້ຢູ່ກັບບຸນກັບທານເດີ, ຢູ່ກັບບຸນກັບທຳ, ຢູ່ກັບບຸນກັບສິນ. ໂຍມບາງຄົນກໍຊິມີຄວາມຄິດວ່າ ຄັນຢູ່ກັບບຸນກັບທານ, ບຸນກັບສິນ, ບຸນກັບທຳແລ້ວ ຊິໃຫ້ພວກຂ້ານ້ອຍຫາກິນຫຍັງ? ຄັນໄປຟັງເທດພະ, ພະເພິ່ນກໍບອກວ່າ ຢ່າຂ້າສັດຕັດຊີວິດເດີ ມັນເປັນບາບ. ພວກຂ້ານ້ອຍເປັນຊາວໄຮ່ຊາວນານີ້ນະ, ຕອນເຊົ້າ ຕອນບ່າຍ ຕອນຄ່ຳ ຂ້ານ້ອຍຕ້ອງຖືຂອງ ຖືກະບຸງກະຕ່າ ຖືຈົກ ຖືສຽມ ອອກໄຮ່ອອກນາ ໄປຫາສັດໃນຮູ ຖືແຫລົງຂ ຂອງ ຖືແຫລົງຫ້ວຍລົງຮ່ອງຈັ່ງຊີ້ນະ. ຂ້ານ້ອຍຊາວນາບໍ່ໃຫ້ຂ້ານ້ອຍຫາກິນ ຊິໃຫ້ກິນຫຍັງ? ບາງທີເນາະ ເພິ່ນຈະວ່າເວົ້າທຳມະມັນຜິດໃຈໂຍມ ມັນກະທຳມະດາ, ແຕ່ວ່າຄັນເຮົາເຂົ້າໃຈ ຄັນເຮົາເຂົ້າໃຈນີ້ ມັນກະຈະເຮັດໃຫ້ເຮົາບໍ່ທຳບາບໄດ້ ໃນການຊິເຂົ້າໃຈ. ເອົາລະ ຈະມາເວົ້າໃນຫົວຂໍ້ທຳມະສູ່ຟັງ. ຈະຍົກຂຶ້ນມາຢູ່ຈັກສີ່ຫົວຂໍ້ ທີ່ເວົ້າເກີ່ນໄວ້ວ່າ ການທີ່ເຫດ ເພິ່ນເວົ້າວ່າເຫດເນາະ ຫາໄດ້ຍາກສີ່ປະການ. ເຫດທີ່ຫາໄດ້ຍາກສີ່ປະການ ຍາກຢ່າງໃດ? ເພິ່ນເອີ້ນວ່າຍາກອັນທີໜຶ່ງນັ້ນ ການທີ່ຈະເກີດຂຶ້ນມາເປັນມະນຸດນີ້ເປັນຂອງຍາກ. ຍາກອັນທີສອງນັ້ນ ການເກີດມາເປັນມະນຸດແລ້ວ ຈະພົບພະພຸດທະສາສະໜານີ້ກໍເປັນຂອງຍາກ. ຍາກອັນທີສາມນັ້ນ ການທີ່ບຸກຄົນໄດ້ເກີດມາເປັນມະນຸດ ພົບພຸດທະສາສະໜານັ້ນແລ້ວ ຈະໄດ້ຟັງເທດຟັງທຳນີ້ ກໍເປັນຂອງຍາກ. ຍາກອັນທີສີ່ນີ້ນະ ຈະໄດ້ເອົາຮູບເອົານາມ ເອົາກາຍ ເອົາຈິດເອົາໃຈ ມາຈະເລີນພາວະນາ ດ້ວຍການໄຫວ້ພະສວດມົນ ດ້ວຍການຈະເລີນສະມະຖະພາວະນາ ວິປັດສະນາພາວະນານີ້ ນີ້ກໍເປັນສິ່ງທີ່ຍາກ. ພະພຸດທະເຈົ້າຕັດໄວ້ ຍາກອັນສີ່ຢ່າງນີ້ແຫຼະ. ຄົນເຮົານີ້ນະ ເພິ່ນເອີ້ນວ່າ ມະນຸດສະພາໂວ ຈະຕຸລະໂພ ການທີ່ຈະເກີດຂຶ້ນມາເປັນມະນຸດເປັນຂອງຍາກ. ຍາດໂຍມທັງຫຼາຍ ໃນບ້ານບ້ານໜຶ່ງ ເຮົາຈະເຫັນສິ່ງທີ່ຫຼາຍກວ່າຄົນນັ້ນຄືຫຍັງ? ສັດເດຍລະສານ. ບໍ່ວ່າຈະເປັນໝາກໍດີ ຈະເປັນງົວເປັນຄວາຍ ເປັນໄກ່ເປັນກາ ສັດເດຍລະສານທີ່ເຮົາເຫັນນັ້ນ ເຮົານັບຈຳນວນເບິ່ງ ລະຫວ່າງເຂົາກັບເຮົາ ແມ່ນຫຍັງຫຼາຍກວ່າກັນ? ເຂົາເຫຼົ່ານີ້ກໍເຄີຍເປັນຄົນຄືກັນກັບພວກເຮົາ. ເຂົາເຫຼົ່ານີ້ກໍເຄີຍເປັນເທວະດາເທວະບຸດຄືກັນ. ເພາະເປັນຫຍັງຈຶ່ງເປັນຈັ່ງຊັ້ນ? ກຳ ກຳນັ້ນແຫຼະເຮັດໃຫ້ເຂົາເຫຼົ່ານັ້ນໄດ້ເປັນຈັ່ງຊັ້ນ. ເພາະສະນັ້ນ ການທີ່ຈະມາເກີດເປັນຄົນນີ້ ມັນບໍ່ແມ່ນຂອງງ່າຍ. ມັນເປັນສິ່ງທີ່ຍາກໃນການທີ່ຈະມາເກີດເປັນຄົນ ເພາະມັນຕ້ອງສະສົມບາລະມີ ສ້າງບຸນສ້າງກຸສົນ ຮັກສາສິນ ຈະເລີນພາວະນາ ຈຶ່ງຈະເປັນເຫດເປັນປັດໄຈໃຫ້ເກີດມາເປັນຄົນໄດ້. ຖ້າບໍ່ດັ່ງນັ້ນ ເຮົາບໍ່ສາມາດທີ່ວ່າຈະມາເກີດເປັນຄົນໄດ້. ແມ້ກະທັ່ງເກີດເປັນຄົນແລ້ວ ບາງຄົນກໍມີກຳເປັນຂອງຕົນ. ກຳລັກສະນະຈັ່ງໃດ? ກຳຂອງຜູ້ຍິງ ມີຢູ່ເລື່ອງໜຶ່ງ ເລື່ອງຂອງນາງປັນຕະຈາລາ ກຳເລື່ອງຄວາມທຸກ. ນາງປັນຕະຈາລານີ້ມີຄວາມທຸກໃນຈິດໃຈ. ຄວາມທຸກຂອງນາງປັນຕະຈາລາບໍ່ແມ່ນທຸກເພາະຮ່າງກາຍ, ເພາະນາງນີ້ເປັນລູກຂອງເສດຖີ. ໃນການເປັນລູກຂອງເສດຖີນັ້ນ ຍ່ອມສົມບູນໄປດ້ວຍທຸກຢ່າງ, ແຕ່ວ່າມັນກໍມີກຳບາງຢ່າງ. ນາງປັນຕະຈາລານີ້ ຕາມທຳມະດາຄົນອິນເດຍນະ ຄວາມເຂົາຫວງແຫນລູກເຕົ້າເຂົາເຈົ້າ ໃຫ້ລູກຜູ້ຍິງຢູ່ຜາສາດຊັ້ນທີເຈັດ ຢູ່ຫັ້ນມີກິນ ມີບ່ອນຫຼິ້ນບ່ອນຫຍັງຢູ່ເທິງນັ້ນ ມີບ່ອນອອກກຳລັງກາຍ ດ້ວຍການຮັກສາຢ່າງດິບດີ ຮັກສາລູກຂອງຕົນເອງນີ້ນະ. ນາງປັນຕະຈາລານີ້ ຢູ່ໃນຜາສາດຢູ່ຈັ່ງຊັ້ນ ຈົນເປັນສາວ ເປັນສາວຂຶ້ນມາແລ້ວ ມັນກໍມີຄວາມຮັກ ການທີ່ມີຄວາມຮັກນີ້ນະ ທຳມະດາບໍ່ເຫັນຜູ້ໃດ ເຫັນແຕ່ຜູ້ຊາຍຄົນດຽວ ເຊິ່ງເປັນລູກຂອງທາສີ ກໍຄືລູກຂອງຄົນຮັບໃຊ້ ເກີດຮັກເກີດພໍໃຈກັນ ຈົນໄດ້ບອກຜູ້ຊາຍນັ້ນວ່າ ໃນອີກບໍ່ກີ່ມື້ຂ້າງໜ້ານີ້ນະ ພໍ່ແມ່ຂ້ອຍນີ້ ເຂົາຈະຍົກຂ້ອຍໄປຢູ່ໃນຕະກຸນອີກຕະກຸນໜຶ່ງ ແຕ່ວ່າຄວາມທີ່ເກີດພໍໃຈ ເກີດຮັກ ເກີດຊອບໃຈນັ້ນ ບໍ່ມີແກ່ຊາຍຄົນນັ້ນ. ຂ້ອຍມີຄວາມພໍໃຈສະເພາະເຈົ້າຄົນດຽວ. ໄດ້ບອກໄດ້ເວົ້າກັນ ໃຊ້ອຸບາຍບອກກັນວ່າ ເຮົາຄວນອອກຈາກບ້ານຫຼັງນີ້ ໄປຢູ່ນຳກັນໃນສະຖານທີ່ແຫ່ງອື່ນ. ໄດ້ເວົ້າຈັ່ງຊີ້. ຫຼັງຈາກນັ້ນທີ່ປົກລົງຕົງໃຈ ປົງໃຈກັນແລ້ວ ໄດ້ໃຫ້ນາງປັດຕະຈາລານີ້ນະ ປັດຕະຈາລານີ້ ປອມຕົວເປັນຄົນຮັບໃຊ້ ຍ່າງອອກຈາກບ້ານໄປ ແລ້ວກໍໄປຢູ່ນຳກັນ ທີ່ຢູ່ຫ່າງໄກຈາກບ້ານ. ຢູ່ໄປຜ່ານໄປບໍ່ພໍປີ ເກີດມີລູກຂຶ້ນມາ. ຕາມທຳມະດາຄົນອິນເດຍນີ້ນະ ໃນການທີ່ມີລູກນີ້ ເຂົາຈະມາຄອດລູກຢູ່ເຮືອນພໍ່ເຮືອນແມ່. ສຳລັບແມ່ຍິງ ຈະມາອອກລູກຢູ່ເຮືອນພໍ່ເຮືອນແມ່ ເໝືອນແມ່ຂອງພຸດທະເຈົ້າ ເຫັນບໍ່? ໄດ້ໄປອອກລູກຢູ່ເຮືອນຕະກຸນຂອງພໍ່ແມ່. ນາງປັດຕະຈາລານີ້ຄືກັນ ໃນໃກ້ໆຊິອອກລູກຫັ້ນ ບອກກັບຜົວວ່າ ໃຫ້ຜົວນີ້ພາເມືອບ້ານ ເມືອບ້ານພໍ່ບ້ານແມ່ ເພື່ອຈະໄປອອກລູກຢູ່ທີ່ບ້ານພໍ່ບ້ານແມ່. ແຕ່ວ່າຫຍັງ? ຜູ້ຊາຍນັ້ນບອກກັບເມຍວ່າ ເຮົາຕັ້ງໃຈໃນການທີ່ເຮົາອອກຈາກເຮືອນນັ້ນມາ ວ່າເຮົາຈະຢູ່ນຳກັນ ມີຄວາມທຸກຄວາມລຳບາກກໍຈະຢູ່ນຳກັນ ຈະຫາຢູ່ນຳກັນ ຈະຫາຢູ່ຫາລ້ຽງຫາເກືອກັນໄປ ຕາມກຳລັງຂອງເຈົ້າຂອງ. ຄັນເຮົາໄປແລ້ວເພິ່ນຈະເຮັດຈັ່ງໃດ? ເພາະເຮົາອອກມາກໍເຮັດໃຫ້ເພິ່ນເສຍໃຈແລ້ວ. ຄັນເຮົາໄປເພິ່ນຊິບໍ່ທຳລາຍເຮົາບໍ່? ເຮົາຊິມີໂອກາດໄດ້ມາຢູ່ນຳກັນບໍ່? ຜົວກໍເວົ້າເລື່ອງເຫດຜົນມາເວົ້າໃຫ້ເມຍ ເວົ້າໄປເວົ້າມາແລ້ວ ແຈ້ງຕາມາ ຜົວກໍໄປທຳມາຫາກິນ ເມຍກໍດ້ວຍຄວາມທຸກຄວາມຍາກແດ່ ຄິດຮອດແຕ່ຄອບແຕ່ຄົວ ຄິດຮອດແຕ່ພໍ່ແຕ່ແມ່ ກໍເລີຍຕັດສິນໃຈວ່າຈັ່ງໃດກໍຈັ່ງໃດ ຕ້ອງໄດ້ກັບຄືນເມືອສູ່ບ້ານຂອງພໍ່ຂອງແມ່. ຕາມທຳມະດາພໍ່ແມ່ນີ້ນະ ເຖິງລູກຈະຊົ່ວຫຼືດີກໍຕາມ ແຕ່ພໍ່ແມ່ນັ້ນໃຫ້ອະໄພຢູ່ສະເໝີ ຄົງຈະບໍ່ທຳລາຍດອກ. ກໍເລີຍຕັດສິນໃຈເມືອ. ຜົວກັບເຂົ້າມາຕອນບ່າຍຕອນແລງບໍ່ເຫັນເມຍ ແລ້ວກໍຖາມຄົນຂ້າງເຮືອນ ເພາະນາງສັ່ງໄວ້ວ່າ ຄັນຜົວມາ ຄັນເພິ່ນຖາມ ບອກເພິ່ນແດ່ວ່າ ຂ້ອຍກັບເມືອອອກລູກຢູ່ເຮືອນພໍ່ເຮືອນແມ່ຂອງຂ້ອຍ. ຜົວມາຖາມກັບຊາວບ້ານ ເຂົາບອກແລ້ວກໍຕາມເມຍໄປ. ໄປຮອດລະຫວ່າງເຄິ່ງທາງ ໄປເຫັນເມຍນອນຢູ່ ນອນອອກລູກຢູ່ຜູ້ດຽວ. ຜົວໄປທັນແລ້ວກໍໄດ້ພາກັນເອົາລູກເອົາຫຍັງອອກຮຽບຮ້ອຍ ແລ້ວກໍຊວນກັນກັບຄືນມາ ບອກກັບເມຍວ່າ ລູກກໍອອກແລ້ວ ໄປກັບຄືນໄປຢູ່ເຮືອນຂອງເຮົາ ຈະທຸກຈະລຳບາກສ່ຳໃດກະຫາຢູ່ນຳກັນ ເຮົາຈະຢູ່ນຳກັນໄປ ຈະບໍ່ຖິ້ມບໍ່ປາກັນ. ເວົ້າແລ້ວກໍພາກັນມາ. ຜ່ານໄປປີສອງປີກໍອອກລູກຄົນທີສອງມາອີກ ຄົນທີສອງມາອີກ ເມຍກໍອ້ອນວອນຜົວຄືເກົ່າ ວ່າຢາກຈະໄປອອກລູກຢູ່ເຮືອນພໍ່ເຮືອນແມ່ ຂໍຮ້ອງນຳຜົວ. ຜົວນີ້ກໍໄດ້ອ່ອນຈິດອ່ອນໃຈ ກໍໄດ້ພາເມຍມາ. ແຕ່ວ່າກຳໂຕນີ້ ຍາດໂຍມທັງຫຼາຍ ໃນການທີ່ວ່າຜົວພາເມຍມານັ້ນ ໃນລະຫວ່າງໃກ້ຈະຂ້າມນ້ຳ ແມ່ນ້ຳອະຈິລະວະດີນັ້ນນະ ມື້ກາງຄືນກໍມີລົມມີຝົນມາ ຝົນພາຍຸເຂົ້າມາ ອາດຈະລົມລັກສະນະຈັ່ງຊີ້ ມັນອາດຈະແຮງກວ່ານີ້ ລົມມາແລ້ວກໍຝົນມາພ້ອມ. ນາງນັ້ນກໍ ລູກກໍຊິຄອດອອກພໍດີ. ໃນຂະນະນັ້ນຫັ້ນ ກໍໄດ້ພາກັນມາຊົນຢູ່ຮົ່ມໄມ້ ກ້ອງຕົ້ນໄມ້ໃຫຍ່ ຝົນກະຕົກ ລົມກະແຮງ ລູກກໍອອກຈາກທ້ອງ ແລ້ວຜົວນີ້ນະ ໄປເກັບຫັກໄມ້ ເພື່ອຈະມາດັງໄຟ ເຮັດໃຫ້ຄວາມອຸ່ນຂອງຜົວ ແລະກະລູກນ້ອຍ ລູກນ້ອຍໆນັ້ນ. ໃນຂະນະໄປຫາໄມ້ ດົວໄມ້ຟືນມາກໍ່ໄຟນັ້ນແຫຼະ ຖືກງູມາກັດຕາຍ. ງູກັດຜົວຫັ້ນຕາຍ. ໃນການທີ່ກັດຜົວຕາຍແລ້ວ ເມຍນີ້ຢູ່ທາງນີ້ເຮັດຈັ່ງໃດ? ຝົນຕົກລົງບໍ່ມີຫຍັງກັ້ງ ຊິເອົາເສື້ອເອົາຜ້າມາກັ້ງກໍບໍ່ມີ. ລູກນ້ອຍກໍອອກມາ ລາວນີ້ນະ ເອົາລູກມາໄວ້ຢູ່ກ້ອງທ້ອງຂອງເຈົ້າຂອງ. ເຈົ້າຂອງນັ້ນເອົາຫຼັງນີ້ນະ ເອົາຫຼັງຂອງນາງນີ້ເປັນສັງກະສີປ້ອງກັນຝົນ, ເອົາຫຼັງຂອງນາງເປັນຫຼັງຄາເຮືອນປ້ອງກັນຝົນ ເພື່ອບໍ່ໃຫ້ຝົນມາຖືກລູກນ້ອຍ. ເອົາລູກນ້ອຍມາຢູ່ທາງກ້ອງທ້ອງຂອງເຈົ້າຂອງ ແລ້ວເອົາລູກຜູ້ໃຫຍ່ມາຢູ່ທາງຂ້າງ ຈົນຮອດແຈ້ງ. ນາງນີ້ທໍລະມານກໍທໍລະມານ, ທໍລະມານໃນການອອກລູກກໍທໍລະມານ, ທໍລະມານໃນການທີ່ເອົາຕົນເອງມາບັງລົມ, ເອົາຕົນເອງມາບັງຝົນ ເພື່ອບໍ່ໃຫ້ລົມໃຫ້ຝົນຖືກລູກນ້ອຍ. ຄວາມທຸກຂອງຜູ້ຍິງ ແມ່ອອກທັງຫຼາຍ ໃນການທີ່ອອກລູກແຕ່ລະເທື່ອສ່ຳໃດ? ໃນການທີ່ອອກລູກແຕ່ລະເທື່ອນີ້ ຜູ້ຊາຍບໍ່ເຄີຍຮູ້ສຶກດອກວ່າຄວາມທໍລະມານຂອງຜູ້ຍິງສ່ຳໃດ. ເອົາຊີວິດເຂົ້າແລກແມ່ນບໍ່? ເຮົາຄິດວ່າເຮົາທໍລະມານແລ້ວ, ຖ້າໄປເບິ່ງປະຫວັດຂອງນາງປະຕະຈາລານີ້ນະ ຍິ່ງມີຄວາມລຳບາກກວ່າເຮົາ, ເພາະອອກລູກມາບໍ່ມີຜົວຢູ່ຂ້າງ, ບໍ່ມີຍາດພີ່ນ້ອງຢູ່ຂ້າງ, ເອົາຮ່າງກາຍເປັນເຮືອນຫຼັງໜຶ່ງເພື່ອປ້ອງກັນລົມ ປ້ອງກັນຝົນ. ແຈ້ງຕາມານີ້ເຮັດຈັ່ງໃດ? ອຸ້ມລູກນ້ອຍ ແລ້ວກໍຈູງແຂນລູກຜູ້ໃຫຍ່ຕາມຫາຜົວ. ຕາມໄປ ຕາມໄປ ແລ້ວໄປເຫັນຜົວນອນຕາຍຢູ່ຂ້າງທາງ ຢູ່ຂ້າງຈອມປວກ ຈອມປວກນັ້ນ. ເຫັນຜົວນອນຕາຍຢູ່ຊັ້ນ ເກີດຄວາມໂສກຄວາມເສົ້າ ເສຍມົກທຸກໃຈ ຈົ່ມສາລະພັດຢ່າງ ວ່າຊິຢູ່ນຳກັນ ລຳບາກກໍຈະລຳບາກນຳກັນ ວ່າຈະໃຊ້ຊີວິດຮ່ວມສຸກຮ່ວມທຸກນຳກັນ ພັນລະນາເລື່ອງລາວຕ່າງໆ ຈົນນາງນັ້ນນະ ເວົ້າແລ້ວ ແລ້ວກໍຫາຟົດໄມ້ຫາຫຍັງມາປົກຜົວ ປົກຜົວຖິ້ມໄວ້ຫັ້ນລະ ເພາະຕາມລຳພັງເຈົ້າຂອງນີ້ບໍ່ມີປັນຍາດອກຊິໄປເຜົາຜົວຢູ່ໃນນັ້ນ. ແລ້ວນາງກະຍັງຄິດວ່າທີ່ເພິ່ງຂອງເຈົ້າຂອງຄືພໍ່ກັບແມ່ນັ້ນນະ ອ້າຍຜູ້ໜຶ່ງ ກໍເລີຍຈູງແຂນລູກຈະຂ້າມນ້ຳໄປ. ແຕ່ວ່ານ້ຳຊ່ວງນັ້ນມັນພັດເປັນນ້ຳ ນ້ຳມັນກໍຫຼາຍແດ່ ຈະເອົາລູກທັງສອງໄປບໍ່ໄດ້ ຈຳເປັນຕ້ອງເອົາໄປເທື່ອລະຄົນ. ບອກລູກຜູ້ໃຫຍ່ວ່າ ເຈົ້າຢູ່ຖ້າແມ່ຢູ່ນີ້ ຢູ່ຝັ່ງນີ້ ແມ່ຈະເອົານ້ອງຂອງເຈົ້າໄປໄວ້ຝັ່ງນັ້ນ. ບອກລູກ ໃນເມື່ອບອກແລ້ວ ນາງນັ້ນກໍອຸ້ມລູກນ້ອຍໄປ ຝ່ານ້ຳທີ່ມັນໄຫຼຊ່ຽວໄຫຼແຮງຢູ່ຫັ້ນນະ. ໄປຮອດຝັ່ງນັ້ນແລ້ວ ນາງກໍໄປເອົາໃບໄມ້ມາຮອງລູກນ້ອຍໄວ້ ປູແລ້ວກໍເອົາລູກນ້ອຍວາງໄວ້ ວາງໄວ້ດີແລ້ວກໍຍ່າງມາ ເພື່ອຈະມາເອົາລູກຜູ້ໃຫຍ່ຂ້າມໄປ. ໃນຂະນະນັ້ນແຫຼະ ຍາດໂຍມ ມີແຫຼວໃຫຍ່ທີ່ມັນບິນໂສບຫາອາຫານຢູ່ ແນມເຫັນກ້ອນເນື້ອແດງໆນັ້ນ ຄິດວ່າເປັນອາຫານ. ແຫຼວໂຕນີ້ກໍຈະເຈີດລົງ ແລ້ວນາງປະຕະຈາລານີ້ນະ ເຫັນອາການນັ້ນແລ້ວກໍເລີຍໄລ່ແຫຼວນັ້ນ ໄລ່ແຫຼວ ຮ້ອງໄລ່ແຫຼວ ແຕ່ດ້ວຍນ້ຳທີ່ມັນແຮງ ແຫຼວບໍ່ໄດ້ຍິນ ເອົາມື ກວກມື້ໃດ ລູກທາງຝັ່ງນັ້ນກໍບໍ່ໄດ້ຍິນວ່າແມ່ເວົ້າຫຍັງ ເຂົ້າໃຈວ່າແມ່ເອີ້ນເຈົ້າຂອງ ເຂົ້າໃຈວ່າແມ່ກວກເຈົ້າຂອງມາ. ລູກທາງຝັ່ງນັ້ນກະຍ່າງລົງນ້ຳ ແລ້ວຢູ່ເທິງອາກາດກະເບິ່ນລົງ ຫຍຸມເອົາເດັກນ້ອຍຂຶ້ນເທິງອາກາດ. ລູກທາງຜູ້ຊາຍຍ່າງ ຜູ້ໃຫຍ່ຍ່າງມາ ຖືກນ້ຳພັດໄປ. ລູກຜູ້ນ້ອຍຖືກແຫຼວຄາບໄປກິນ. ຄວາມເປັນແມ່ນີ້ ເບື້ອງຕົ້ນວ່າທຸກເພາະການອອກລູກ, ຕໍ່ມາທຸກເພາະຜົວຕາຍ, ຕໍ່ມາອີກ ທຸກເພາະລູກທັງສອງຕາຍໄປຕໍ່ໜ້າຕໍ່ຕາ. ນາງປະຕາຈານານີ້ມີຄວາມໂສກເສົ້າເສຍໃຈ, ມີຄວາມທຸກຮ້າຍກວ່າອີ່ສັງ. ຄວາມທຸກຂອງນາງ ເພາະຫຍັງນາງຈະມີຄວາມທຸກ? ເພາະກ່ອນໜ້ານັ້ນນາງບໍ່ເຄີຍໄດ້ຟັງເທດຟັງທຳ, ບໍ່ເຄີຍມີກັນລະຍານະມິດທີ່ເປັນພະສົງສາວົກ ຫຼື ທີ່ເປັນພະພຸດທະເຈົ້າ, ບໍ່ເຄີຍມີກັນລະຍານະມິດ. ແລ້ວນາງນີ້ເປັນໂຕຄົນດຽວ, ຄວາມທຸກ ຄວາມທໍລະມານ ຄວາມໂສກ ຄວາມເສົ້າຂອງນາງ ຈົນຈະກັ້ນໃຈຕາຍ. ພໍໄດ້ສະຕິຂຶ້ນມານະ ກໍຍ່າງໄປນຳນະ ກໍຮ້ອງໄຫ້ໄປນຳ. ເພາະເຮົາທ່ານທັງຫຼາຍ ຄົນອັນເປັນທີ່ຮັກຂອງເຮົານີ້ນະ ຖ້າຈາກໄປແລ້ວ ມັນຈະມີຄວາມໂສກເສົ້າສ່ຳໃດ? ສັນໃດກໍສັນນັ້ນ, ນາງປະຕາຈານານີ້ກໍເຊັ່ນດຽວກັນ, ມີຄວາມໂສກເສົ້າ, ມີຄວາມຮ້ອງໄຫ້, ມີຄວາມເສຍໃຈ. ຍ່າງໄປກະຮູບຜົວລອຍຢູ່ຕໍ່ໜ້າ, ຍ່າງໄປຮູບລູກນ້ອຍທັງສອງກໍລອຍຢູ່ຕົງໜ້າ, ເກີດຄວາມຮ້ອງໄຫ້, ຄວາມເສຍມົກເສຍໃຈຂອງນາງ. ແລ້ວຍັງມີສະຕິວ່າເຮົາຕ້ອງຍັງມີພໍ່ຂອງເຮົາຢູ່, ພໍ່ນີ້ແຫຼະເປັນທີ່ເພິ່ງຂອງເຈົ້າຂອງ, ພໍ່ກັບແມ່ນີ້ແຫຼະ. ຍ່າງໄປພໍດີໄປພໍ້ຜູ້ຊາຍຜູ້ໜຶ່ງເດີນສວນທາງມາ. ຊາຍຄົນນັ້ນນະແນມເຫັນນາງປະຕາຈານານີ້ ມີຄວາມຮ້ອງໄຫ້, ມີຄວາມທຸກ, ຄວາມທໍລະມານ, ມີຄວາມເສຍມົກທຸກໃຈ. ຊາຍຄົນນັ້ນກໍເຂົ້າໃຈວ່ານາງນີ້ຄົງຈະມີຄວາມທຸກທີ່ຍິ່ງກວ່າຄວາມທຸກ ທີ່ຄົນຫຼາຍໆຄົນຄືຈະບໍ່ມີຄືນາງດອກ. ແລ້ວກໍເລີຍຖາມນາງວ່າ ເຈົ້າຊິໄປທາງໃດ? ເບິ່ງອາການຂອງເຈົ້າ, ເຈົ້າໄດ້ພົບທຸກຫຍັງມາ? ເຈົ້າໄດ້ພົບຢ່າງໃດມາ? ມີສິ່ງໃດທີ່ມາກະທົບທາງດ້ານຈິດໃຈຂອງເຈົ້າ? ນາງປະຕາຈານານີ້ໄດ້ບອກວ່າ ຂ້ອຍບໍ່ຢາກເວົ້າຄວາມທຸກຂອງຂ້ອຍສູ່ເຈົ້າຟັງ, ເພາະຄວາມທຸກຂອງຂ້ອຍນີ້ ຂຶ້ນຊື່ວ່າທຸກແລ້ວນີ້ ຄົນຄົນອື່ນກໍຄົງຈະມີຄວາມທຸກຄືກັນ, ແຕ່ວ່າສຳລັບຂ້ອຍນີ້ມັນຍິ່ງກວ່າທຸກອີກ. ນາງເວົ້າຈັ່ງຊີ້. ທຸກອັນທີໜຶ່ງນັ້ນ ທຸກຈາກການອອກລູກ, ທຸກອັນທີສອງນັ້ນ ທຸກຈາກຜົວຕາຍ, ທຸກອັນທີສາມນັ້ນ ລູກທັງສອງມາພັດພາກໄປ. ນີ້ຄືຄວາມທຸກຂອງຂ້ອຍ. ເວົ້າແລ້ວຊາຍຄົນນັ້ນກໍຖາມວ່າ ເຈົ້າມາເມືອງນີ້ເຈົ້າຊິໄປໃສ? ນາງບອກວ່າ ຂ້ອຍມາເມືອງນີ້ ຂ້ອຍຈະໄປຫາພໍ່ຫາແມ່ຂອງຂ້ອຍ ຫາອ້າຍຂອງຂ້ອຍ. ຊາຍຄົນນັ້ນຖາມວ່າ ພໍ່ແມ່ອ້າຍຂອງເຈົ້າຊື່ວ່າຫຍັງ? ນາງກໍບອກວ່າ ພໍ່ຂ້ອຍຊື່ຈັ່ງຊີ້ ແມ່ຂ້ອຍຊື່ຈັ່ງຊີ້ ອ້າຍຂອງຂ້ອຍຊື່ຈັ່ງຊີ້. ຊາຍຄົນນັ້ນພໍໄດ້ຍິນແລ້ວ ແທບຈະລົ້ມທັງຢືນ ທັງໆທີ່ບໍ່ແມ່ນຍາດ ບໍ່ແມ່ນພີ່ນ້ອງ ບໍ່ແມ່ນຄົນຄຸ້ນເຄີຍ, ແຕ່ມາໄດ້ຍິນຊື່ຕະກຸນຂອງຜູ້ນີ້ແລ້ວ ມັນເກີດຄວາມສະຫຼົດໃຈ. ຄັນຊິບໍ່ບອກ ມັນກໍເປັນຄວາມຈິງ. ຈຳເປັນຕ້ອງບອກວ່າ ໃຫ້ເຈົ້າຕັ້ງສະຕິເດີ. ມື້ຄືນນີ້ມີລົມພາຍຸໃຫຍ່ເຂົ້າມາ. ມື້ຄືນນີ້ນີ້ນະ ນອກຈາກລົມແລ້ວຍັງບໍ່ພໍ ມີຝົນ, ເທິງຝົນເທິງລົມ ເຮັດໃຫ້ໄຟໃນຕະກູນເຮືອນນັ້ນຖືກຖະຫຼົ່ມ. ແລ້ວຈະແນມເຫັນບໍ່ ອັນຄວັນໄຟ ທີ່ມັນກຳລັງລຸກຢູ່ໄກໆນັ້ນ ອັນນັ້ນແຫຼະຄືເຂົາກຳລັງເຜົາລະຫວ່າງພໍ່ກັບແມ່ ແລະ ອ້າຍຂອງເຈົ້າຢູ່ເຊິງຕະກອນ. ນາງປະຕາຈານາພໍໄດ້ຍິນຈັ່ງຊີ້ແລ້ວ ຄວາມທຸກຈາກທີ່ມີມາແລ້ວ ຄູນຂຶ້ນເປັນທະວີຂຶ້ນໄປ ເຮັດໃຫ້ນາງປະຕາຈານານີ້ເບິດສະຕິເລີຍ. ເສື້ອຜ້າຢູ່ໃນຮ່າງກາຍນີ້ ທີ່ປົກປິດເຄື່ອງອັບອາຍນີ້ນະ ກາຍເປັນວ່າເສື້ອຜ້າດັ່ງກ່າວນັ້ນ ບໍ່ຮູ້ວ່າມັນຫຼຸດໄປຍາມໃດ. ເຮົາເຫັນຄົນຂາດສະຕິບໍ່? ຍ່າງໄປກໍຮ້ອງເພງໄປ ເວົ້າໄປທົ່ວທີບທົ່ວແດນ ປະເປືອຍໄປ. ນອກຈາກນັ້ນແລ້ວ ນາງນີ້ມີຄວາມລຳບາກຂອງຈິດຂອງໃຈ, ອາຫານການກິນກໍບໍ່ໄດ້ກິນ, ມີຄວາມທຸກຄວາມຍາກ ເພາະນາງບໍ່ເຄີຍໄດ້ຟັງທຳ. ແຕ່ວ່າຄັນນາງໄດ້ຟັງເທດຟັງທຳ ເລື່ອງສັດຈະທຳຂອງຊີວິດ, ເລື່ອງການເກີດຂຶ້ນມາຂອງຄົນມັນເປັນຂອງທີ່ຍາກ, ນາງກໍພໍຊິມີສະຕິຂຶ້ນມາໄດ້. ຈົນໃນມື້ໜຶ່ງຫັ້ນ ຄົນທັງຫຼາຍເຂົາຟັງທຳພະພຸດທະເຈົ້າຢູ່, ນາງປະຕາຈານານີ້ຍ່າງເຂົ້າໄປໃນຊຸມຊົນນັ້ນ, ຄົນທັງຫຼາຍນີ້ພາກັນໄລ່ນາງປະຕາຈານາວ່າ ອີຜີບ້າ ຢ່າເຂົ້າມາ, ບ່ອນນີ້ບໍ່ແມ່ນບ່ອນສຳລັບຄົນບ້າ, ບ່ອນນີ້ເປັນບ່ອນຟັງເທດຟັງທຳ ແລ້ວຄົນທັງຫຼາຍເຂົາມາຟັງເທດຟັງທຳກັນ, ຢ່າຊິມາກວນບ່ອນນີ້. ບາງຄົນພັດໄລ່ນາງໜີ. ພະພຸດທະເຈົ້າເຫັນວ່ານາງປະຕາຈານານີ້ ຈະເອົາເຮົາຕະຖາຄົດນີ້ເປັນກັນລະຍານະມິດ. ແລ້ວພະພຸດທະເຈົ້າບອກຄົນທັງຫຼາຍວ່າ ຢ່າໄລ່ນາງ, ໃຫ້ນາງເຂົ້າມາ. ແລ້ວພະພຸດທະອົງນີ້ບອກວ່າ ປະຕາຈານາ ຈົ່ງມີສະຕິຂຶ້ນມາເຖີດ, ເຈົ້າຍັງມີຕະຖາຄົດເປັນກັນລະຍານະມິດຢູ່. ພໍເມື່ອນາງປະຕາຈານາໄດ້ຍິນຈັ່ງຊັ້ນແລ້ວ ມີສະຕິຂຶ້ນມາທັນທີ, ແລ້ວມາເບິ່ງຮ່າງກາຍຂອງເຈົ້າຂອງບໍ່ໄດ້ໃສ່ຫຍັງ, ກໍໄດ້ນັ່ງລົງ. ຄົນທາງຂ້າງກໍເອົາແພມາໃຫ້, ເອົາແພມາໃຫ້ນະ, ນາງກໍນັ່ງຟັງທຳ ຈົນໄດ້ດວງຕາເຫັນທຳໃນຂະນະຟັງທຳ, ແລ້ວຂໍບວດໃນພຸດທະສາສະໜາ. ຂໍບວດໃນພຸດທະສາສະໜາແລ້ວ ພະພຸດທະເຈົ້າກໍສົ່ງໄປຢູ່ໃນສຳນັກພິກຂຸນີ. ນາງກໍປະລົບຄວາມພຽນໃນການຈະເລີນພາວະນາ, ຈົນໃນຊ່ວງໜຶ່ງທີ່ນາງຈະຂຶ້ນກຸຕິນາງນັ້ນ ໄດ້ເອົານ້ຳມາເທໃສ່ຕີນຂອງນາງ ລະລ້າງຕີນ. ລ້າງຄັ້ງທີໜຶ່ງ ນ້ຳກໍໄຫຼອອກໄປໄກ, ຄັ້ງທີສອງກໍໄຫຼເຂົ້າມາ, ຄັ້ງທີສາມກໍໄຫຼຫຍັບເຂົ້າມາ. ແລ້ວນາງມາພິຈາລະນາວ່າ ໂອ້ ຊີວິດຂອງເຮົາກ່ອນໜ້ານັ້ນ ມີຄວາມທຸກຄວາມທໍລະມານຈາກຄວາມພັດພາກ ຈາກຂອງອັນເປັນທີ່ຮັກທີ່ພໍໃຈ, ມີຄວາມສູນເສຍຈາກສິ່ງເຫຼົ່ານີ້. ເພາະສະນັ້ນນາງພິຈາລະນາໄປ ພິຈາລະນາໄປ ໄດ້ບັນລຸທຳໃນຂະນະພິຈາລະນານັ້ນແຫຼະ. ແລ້ວພິກຂຸນີທັງຫຼາຍນີ້ ໃນການທີ່ມາບວດໃນສຳນັກນັ້ນ ຈະມັກສົນທະນາກັນ, ເຈົ້າເຂົ້າມາບວດໃນພຸດທະສາສະໜານີ້ນະ ດ້ວຍເຫດຜົນຫຍັງ? ບາງຄົນກໍບອກເຫດຜົນຂອງເຈົ້າຂອງ. ມີຜູ້ຍິງຜູ້ໜຶ່ງບອກເຫດຜົນຂອງເຈົ້າຂອງດ້ວຍຄວາມທຸກຂອງຂ້ອຍ. ນາງປະຕາຈານາກໍບອກວ່າ ຂ້ອຍມີຄວາມທຸກເພາະຄວາມສູນເສຍ. ພິກຂຸນີຜູ້ໜຶ່ງກໍວ່າ ຂ້ອຍມີຄວາມທຸກເພາະບໍ່ສົມຫວັງ. ບໍ່ສົມຫວັງຈັ່ງໃດ? ນາງນີ້ເປັນຄົນລ່ຳຄົນລວຍ, ເປັນຄົນສວຍຄົນງາມ. ເອົາຜົວຄົນທີໜຶ່ງ, ພໍ່ແມ່ຫາຜົວໃຫ້, ຖານະຕະກຸນຮັ່ງມີກວ່າກັນໜ້ອຍໜຶ່ງ, ໄປຢູ່ແລ້ວໄດ້ບໍ່ພໍເດືອນສອງເດືອນ, ຜົວນັ້ນກໍຢູ່ນຳບໍ່ໄດ້. ຈຳເປັນຕ້ອງເອົາເມຍນີ້ນະ ກັບມາຄືນຕະກຸນຂອງພໍ່ແມ່. ເປັນຫຍັງຈະເອົາກັບຄືນມາ? ມັນຢູ່ບໍ່ໄດ້, ຢູ່ໄປມັນອອກຮ້ອນອອກຮົນ ບໍ່ເປັນອັນຢູ່ອັນກິນ. ບອກພໍ່ແມ່ຂອງເຈົ້າຂອງວ່າຕ້ອງເອົານາງນີ້ກັບຄືນສູ່ຕະກຸນ. ຂ້ອຍກິນເຂົ້າບໍ່ແຊບ ນອນບໍ່ຫຼັບ. ພໍ່ແມ່ກໍຖາມວ່າເປັນເພາະເຫດຫຍັງ? ນາງບໍ່ດີບໍ່? ນາງເປັນຈັ່ງໃດ? ກໍບອກວ່ານາງດີທຸກຢ່າງ ແຕ່ວ່າມັນຢູ່ບໍ່ໄດ້ ວ່າຈັ່ງຊີ້. ນອກຈາກນັ້ນ ເອົາມາຢູ່ເຮືອນແລ້ວ ນາງນີ້ກໍເກີດຄວາມເສົ້າ ຄວາມບໍ່ມ່ວນບໍ່ຊື່ນ ແລ້ວເຮັດຈັ່ງໃດ? ໃຫ້ເອົາອີກກັບຕະກຸນໜຶ່ງທີ່ມີຖານະສະເໝີກັນ ຄວາມມັ່ງຄັ່ງຂອງຖານະສະເໝີກັນ ເອົາຂຶ້ນມາແລ້ວ ຜູ້ນັ້ນກໍຢູ່ນຳບໍ່ໄດ້ອີກ ຢູ່ນຳບໍ່ໄດ້. ນາງນີ້ບົວລະບັດດີທຸກຢ່າງ ແມ່ສີເຮືອນຖືວ່າດີທຸກຢ່າງ ແຕ່ວ່າຢູ່ນຳບໍ່ໄດ້ ຈຳເປັນຕ້ອງເອົາຄືນສູ່ຕະກຸນຂອງຜູ້ເປັນພໍ່ແມ່ຂອງນາງ. ນາງມາຢູ່ເຮືອນແລ້ວກໍເກີດຄວາມເສົ້າ ຄວາມໝອງ ບໍ່ສຳບາຍໃຈ ມີຄວາມທຸກຈິດທຸກໃຈຢູ່ຈັ່ງຊັ້ນ. ແລ້ວພໍ່ແມ່ນີ້ກໍຫາຜົວໃໝ່ໃຫ້ອີກ ເອົາຄົນຕະກຸນທີ່ຕ່ຳກວ່າ ຄົນຮັ່ງມີປານກາງ ເອົານາງນີ້ມາຢູ່ໃນຕະກຸນນີ້ນະ ເອົາຜົວນີ້ໄປຢູ່ນຳ. ໃນຂະນະທີ່ຢູ່ນຳກັນນັ້ນ ຜູ້ຊາຍນັ້ນກໍຢູ່ບໍ່ໄດ້ອີກ ໄດ້ 15 ມື້ຢູ່ບໍ່ໄດ້ ຢູ່ໄປກໍ ໂອ້ຍ ບໍ່ເປັນຕາຢູ່ຕາເຊົາຫັ້ນນະ. ຈຳເປັນຕ້ອງໄດ້ໜີອອກຈາກຕະກຸນໄປອີກ. ພໍ່ນີ້ເຫັນລູກທຸກຈິດທຸກໃຈ ເອົາໃຜມາບາດນີ້? ເອົາຄົນຂໍທານຊະ ຈັບຄົນຂໍທານນັ້ນມາ ໄປ ໄປ ໄປເປັນລູກເຂີຍຂ້ອຍ. ເອົາມາອາບນ້ຳອາບໃນ ແຕ່ງຕົນແຕ່ງໂຕຈົບດີແລ້ວ ເອົາມາເປັນລູກເຂີຍ ຢູ່ໃນຕະກຸນຮັ່ງມີ. ຜູ້ນີ້ຢູ່ໄດ້ແຕ່ 7 ມື້ ໂອ້ ທຸກຈິດທຸກໃຈ ຢູ່ໄປກະຢູ່ບໍ່ເປັນອັນເປັນອັນຢູ່ອັນເຊົາ ກະອອກຈາກຕະກຸນນັ້ນໄປ. ນາງນີ້ນະ ເອົາຜົວຄົນທີໜຶ່ງ ທີສອງ ທີສາມ ທີສີ່ ກະຄ້າຍໆຄືກັນເບິດ. ນີ້ທຸກເພາະບໍ່ສົມຫວັງ ມີຄວາມທຸກລັກສະນະຈັ່ງຊີ້. ມື້ໜຶ່ງໃສ່ບາດແກ່ພິກຂຸນີນະ ພິກຂຸນີທ່ານໜຶ່ງແນມເຫັນສີໜ້າຂອງນາງ ເບິ່ງນາງແລ້ວວ່າ ໂອ້ ນາງຄືຊິມີຄວາມທຸກ ກໍເລີຍຖາມວ່າ ເຈົ້າທຸກເພາະເຮັດຫຍັງ? ນາງກໍບອກວ່າ ທຸກເພາະບໍ່ສົມຫວັງ. ເອົາຜົວຄົນທີໜຶ່ງກໍບໍ່ສົມຫວັງ, ຄົນທີສອງກໍບໍ່ສົມຫວັງ, ຄົນທີສາມ ຄົນທີສີ່ກໍບໍ່ສົມຫວັງ. ພິກຂຸນີຄົນນັ້ນກໍເລີຍຖາມນາງວ່າ ເຈົ້າຢາກບວດບໍ່? ນາງນີ້ໃນເມື່ອບໍ່ສົມຫວັງແລ້ວກໍເລີຍວ່າ ເອົ້າ ເສັ້ນທາງດຽວກໍຄືໄປບວດນີ້ແຫຼະ ໜ້າຈະສົມຫວັງກວ່າ. ນີ້ນະ ກັບມາແລ້ວກໍມາບອກພໍ່ ຂ້ອຍຊິເຂົ້າໄປບວດດອກ. ພໍ່ແມ່ກໍບໍ່ຫ້າມແໝ ພ້ອມແທນທີເລີຍ ພ້ອມທັນທີເລີຍ ໃຫ້ນາງເຂົ້າມາບວດ. ນີ້ພິກຂຸນີທັງຫຼາຍນີ້ ເຂົາກໍຊິສົນທະນາກັນ ຈະມາບວດດ້ວຍເຫດຜົນຫຍັງ? ຈະມີຄວາມທຸກຄວາມລຳບາກຢ່າງໃດ? ຈະມີສັດທາບໍ່ໃນພຸດທະສາສະໜາ? ຈະໄດ້ຟັງເທດຟັງທຳບໍ່? ເຂົາເຫຼົ່ານັ້ນກໍຈະບອກຕ່າງໆນານາສູ່ກັນຟັງ. ນີ້ຄືຄວາມທຸກເນາະ ແລະກະເວົ້າດ້ວຍຄວາມຍາກຂອງການທີ່ວ່າຈະໄດ້ເກີດຂຶ້ນມາເປັນມະນຸດ. ຍາກອັນທີສອງນີ້ ພຸດທະພາໂວ ຈະຕຸນລະໂພ ການທີ່ໄດ້ເກີດຂຶ້ນມາເປັນມະນຸດແລ້ວ ຈະໄດ້ພົບພຸດທະສາສະໜານີ້ກໍເປັນຂອງຍາກ. ຍາດໂຍມທັງຫຼາຍ ເຮົາຈະເຫັນໄດ້ວ່າບາງຄົນນີ້ນະ ຫຼືວ່າໃນບ້ານໃນເມືອງເຮົານີ້ ຈະມີໂອກາດພົບພຸດທະສາສະໜາ ພົບພະສົງອົງຄະເຈົ້າ ເປັນສິ່ງທີ່ຍາກຄືກັນນະ. ມັນບໍ່ແມ່ນຫາໄດ້ງ່າຍໆນະ ຄູບາອາຈານນັ່ງຢູ່ນີ້ນະ ເຫັນບໍ່? ວັດລະອົງສອງອົງ ບໍ່ໄດ້ດວງຫຼາຍໆໃດ໋ ທັງໆທີ່ວ່າຊາຍກໍເຕັມບ້ານ. ນີ້ສິດວັດເຮົາກໍມີຫຼາຍຄົນ ກໍດວງຫຼາຍຢູ່ ແຕ່ວ່າຊິເອົາໂອກາດເຂົ້າມາບວດໃນພຸດທະສາສະໜາ ມັນບໍ່ແມ່ນຂອງງ່າຍໆເດ້. ຊິໃຫ້ເຮົາໄດ້ມາກາບມາໄຫວ້ນີ້ນະ ຄູບາອາຈານເຮົານີ້ ຫຼວງປູ່ຫຼວງຕາເຮົານີ້ ເພາະສະນັ້ນໃຫ້ຍາດໂຍມແພງເພິ່ນ ຮັກເພິ່ນເດີ ທະນຸຖະໜອມເພິ່ນ ເພາະມັນບໍ່ແມ່ນຂອງງ່າຍ. ບ້ານ 100 ຫຼັງຄາເຮືອນ 200 ຫຼັງຄາເຮືອນ ວັດໃຫຍ່ໂຕ ວັດຈົບງາມ ເຂົ້າໄປວັດມີໃຜ? ຍາພໍ່ອົງດຽວເຝົ້າວັດ ນີ້ນະ. ມັນບໍ່ແມ່ນຂອງງ່າຍໆ ຈະມີຄູບາອາຈານຢູ່ໃນວັດ. ການທີ່ເຮົາມີໂອກາດໄດ້ເກີດຂຶ້ນມາເປັນມະນຸດແລ້ວ ຈະມາພົບພຸດທະສາສະໜານະ ມັນເປັນເລື່ອງທີ່ຍາກ. ບາງຄົນຢູ່ພູຢູ່ດອຍ ຢູ່ພູຢູ່ເຂົາ ຫ່າງໄກຈາກຄວາມຈະເລີນ ຢ່າຊິໄປເວົ້າເຖິງວັດ ບໍ່ຈັກຊ້ຳ. ບາງເທື່ອຍາພໍ່ໄປກັບແມ່ຂາວນີ້ນະ ໄປກັບໄອ້ໂຈ້ນ້ອຍນີ້ ບາງບ່ອນເຂົາກໍຍັງທ້ວງ. ທ້ວງຈັ່ງໃດລະ? ພໍ່ສ່ຽວນີ້ ບວດຄືພໍ່ສ່ຽວນີ້ກໍດີເດ້ເນາະ ມີເມຍຕັ້ງສາມຄົນ ແມ່ຂາວໄປນຳສາມຄົນ ມີໄອ້ໂຈ້ນ້ອຍໄປນຳອີກ. ລູກຂອງພໍ່ສ່ຽວກໍຢູ່ນຳກັນເນາະ ຈັ່ງຊີ້ນະ. ບາງທີຫັ້ນນະ ມັນບໍ່ແມ່ນທຳມະດາເດ້ ບໍ່ຈັກຊ້ຳ. ເອົ້າ ຍາພໍ່ເຮົາໄປແມ່ ໄປກັບແມ່ຂາວນີ້ນະ ບວດຄືໂຕນີ້ກໍໄຄຢູ່ ພໍ່ສ່ຽວເອີຍ ມີເມຍອີກ. ເພິ່ນວ່າເຮົາມີເມຍເສີຍອີກໄດ໋ຫັ້ນນະ. ເອົາໂຈ້ນ້ອຍໄປ ເພາະວ່າລູກຂອງແມ່ຂາວ ລູກຂອງຍາພໍ່ອີກ ເສັດ. ນີ້ ບາງເທື່ອເຮົາໂທດເຂົາບໍ່ໄດ້ ເພາະວ່າເຂົາບໍ່ຈັກ ເພາະວ່າເຂົາເກີດຂຶ້ນມາບໍ່ເຄີຍເຫັນ. ບາງທີນີ້ນະ ພະສົງຕີກອງຢູ່ໃນວັດນີ້ ອອກນອກເລື່ອງໜ້ອຍໜຶ່ງ ກອງເຈົ້າວິເສດເນາະ ຈັ່ງຊີ້ກໍມີ ຕີປຶບກໍມີເຂົາເອົາເຂົ້າມາໃຫ້ກິນ ນີ້ນະ ຈັ່ງຊີ້ກໍຍັງເວົ້າເນາະ. ໄປລອງຕີເບິ່ງຢູ່ເຮືອນ ໃຜຊິເອົາມາໃຫ້ ແມ່ນບໍ່ລະ? ກອງມັນສັກສິດຢູ່ສະເພາະສະຖານທີ່ໃດຫະ. ຄັນໄປຕີຢູ່ເຮືອນ ຕີຈົນມັນແຕກກໍບໍ່ໄດ້. ຄັນຕີຢູ່ວັດນະ ຕີຜິດຍາມກໍບໍ່ໄດ້ອີກ. ອັນກອງນີ້ກໍສຳຄັນຄືກັນເດ້ ຕ້ອງໃຫ້ມັນຖືກຍາມ. ອັນຜູ້ເວົ້າກໍບໍ່ຈັກຫັ້ນນະ. ກອງວິເສດ ເພິ່ນວ່າ ຕີປຶບກໍມີຄົວເຂົ້າມາໃຫ້ກິນ ຈັ່ງຊີ້ກໍມີ. ນີ້ຄືຄົນບໍ່ເຄີຍພົບພຸດທະສາສະໜາ ບໍ່ຮູ້ຈັກ ເກີດຂຶ້ນມາມີໂອກາດ ມີອະໄວຍະວະຄົບ 32 ຕາ ຫູ ລີ້ນ ກາຍ ໃຈສົມບູນ ສະຕິສຳປະຊັນຍະສົມບູນ ຮູບຊົງສັນຖານສົມບູນ ຢູ່ໃນຕະກູນທີ່ສົມບູນດ້ວຍຊ້ຳໄປ. ແຕ່ວ່າໂອກາດຈະພົບພຸດທະສາສະໜາເປັນສິ່ງທີ່ຍາກ. ຂໍ້ທີສອງ ຂໍ້ທີສາມນີ້ນະ ບຸກຄົນໄດ້ເກີດຂຶ້ນມາເປັນມະນຸດ ພົບພຸດທະສາສະໜາ ວ່າເປັນສິ່ງທີ່ຍາກແລ້ວ ໃນສອງຢ່າງນີ້. ຍາກອັນທີສາມນັ້ນຄືຍາກທີ່ຈະໄດ້ຟັງທຳ. ຄືແມ່ໃຫຍ່ເຮົາມື້ວານນີ້ເວົ້າກັບພະອາຈານເພິ່ນ ພໍໄດ້ເບິ່ງແຕ່ໃນຢູທູບ ພໍໄດ້ເບິ່ງຢູ່ໃນເຟສບຸກ ຈະມີຄູບາອາຈານຕົວເປັນໆນີ້ນະ ຊິມານັ່ງຍິ້ມໃຫ້ເບິ່ງ ຊິມານັ່ງເວົ້າທຳມະທຳໂມໃຫ້ຟັງນີ້ ມັນກະສິ່ງທີ່ຍາກ. ບາງທີເຮົາກໍບໍ່ໄດ້ໂທດຄູບາອາຈານເພິ່ນ ເພິ່ນຢູ່ໃນວັດໄດ້ນີ້ກໍຖືວ່າດີແລ້ວ. ຍາພໍ່ຍາຕາເພິ່ນຢູ່ວັດຢູ່ວາ ເພິ່ນຮັກສາຄອງວັດຄອງວາ ໄຫວ້ພະສວດມົນບິນທະບາດ ປັດຕາດກວາດເດີ່ນນີ້ກໍສົມບູນແລ້ວ ຖືວ່າດີແລ້ວ. ແຕ່ວ່າບາງຄົນຢາກຈະຟັງເທດ ຢາກຈະຟັງທຳ ເພື່ອບົ່ມເພາະສະຕິປັນຍາ ເພື່ອໃຫ້ເຂົ້າໃຈແກ່ນສານຂອງຊີວິດ ແກ່ນສານຂອງພຸດທະສາສະໜານີ້ ໂຕນີ້ມັນກໍບໍ່ແມ່ນເປັນເລື່ອງງ່າຍ ກໍເປັນເລື່ອງທີ່ຍາກ ຍາກ. ຈະມີຄູບາອາຈານມາເວົ້າທຳມະທຳໂມໃຫ້ຟັງ ກໍບໍ່ແມ່ນຂອງງ່າຍເນາະ. ບາງຄົນກໍອາຍຸຕັ້ງຫຼາຍປີຜ່ານມາແລ້ວ ຈະໄດ້ຍິນເລື່ອງຊາດົກ ຈະໄດ້ຍິນເລື່ອງທຳມະ ເລື່ອງນິທານ ມັນບໍ່ແມ່ນຂອງງ່າຍ. ເພາະສະນັ້ນ ພວກເຮົາທ່ານທັງຫຼາຍຖືວ່າເປັນຄົນໂຊກດີຜູ້ໜຶ່ງ ໄດ້ມີໂອກາດໄດ້ມານັ່ງຟັງເທດຟັງທຳ ເປັນໂອກາດດີຂອງຊີວິດແລ້ວ. ແລ້ວອັນທີສີ່ນີ້ກໍຄື ຈະມີໂອກາດໄດ້ມາຈະເລີນພາວະນາ ຈະເປັນສະມະຖະພາວະນາກໍດີ ເປັນວິປັດສະນາກໍດີ ເອີ້ນວ່າສະມະຖະກຳມະຖານ ແລະ ວິປັດສະນາກຳມະຖານ. ແຕ່ວ່າໃນການທີ່ເຮົາມານັ່ງຟັງເທດນີ້ ບາງເທື່ອເຮົານັ່ງ ຈິດໃຈຂອງເຮົາບໍ່ໄດ້ມີຄວາມໂລບໂກດຫຼົງໃນຂະນະທີ່ເຮົານັ່ງຟັງເທດ ຫຼືໃນຂະນະທີ່ເຮົານັ່ງຟັງເທດ ຈິດໃຈຂອງເຮົາບໍ່ໄດ້ເກີດຄວາມອິດສາລິດສະຫຍາ. ໂຕນີ້ກໍເປັນການຈະເລີນພາວະນາ ເ ເປັນການທີ່ວ່າຈະເລີນບຸນກຸສົນຢ່າງຍິ່ງໃຫຍ່ ໃນການຟັງເທດ ໄດ້ບຸນ ໄດ້ທັງກຸສົນ ໄດ້ທັງສະຕິປັນຍາເນາະ. ໄດ້ຢູ່ບໍ່ນະ? ຂ້ານ້ອຍໄດ້ອັນໜຶ່ງດຽວນີ້ ຂ້ານ້ອຍໄດ້ປວດຂາ. ຍາມໃດອາຈານຊິລົງ ປວດຂາໄດ້ນີ້. ປວດກໍປວດ ບໍ່ແມ່ນຂາອາດຕະມາເນາະ. ອົດເອົາ ເພາະມື້ອື່ນອາດຕະມາກໍເມືອແລ້ວ. ແຕ່ວ່າກໍດີໃຈ ມານີ້ນະ ຄັນບໍ່ມີງານຂອງແມ່ເຖົ້າໃຫຍ່ ແມ່ເຖົ້າໃຫຍ່ເທີບນີ້ ຍາດໂຍມກໍບໍ່ມີໂອກາດໄດ້ມາ. ຍິ່ງໄປກວ່ານັ້ນ ຄັນບໍ່ມີພະອາຈານໃຫຍ່ສີທົນ ໄດ້ໃຫ້ຄູບາອາຈານມາເທດຈັ່ງຊີ້ນີ້ ໄດ້ເປີດໂອກາດໃຫ້ຍາດໂຍມມາຟັງເທດນີ້ ກໍຄົງຈະບໍ່ມີ. ອາດຕະມາເຊື່ອວ່າຕັ້ງແຕ່ໃດມາ ກໍຄົງຈະບໍ່ມີລັກສະນະຈັ່ງຊີ້ ໃນງານສົບເອົາພະມາເທດ ແມ່ນບໍ່ ມີບໍ່? ສ່ວນຫຼາຍກໍຊິນັ່ງແຈໃຜແຈມັນ ກຸ່ມລະສີ່ເນາະ. ກຸ່ມລະສີ່ ລະສີ່ ອັນກຸ່ມລະສີ່ ກຸ່ມຂີ້ຕົວະກັນດອກ. ຕົວະຈັ່ງໃດລະ? ນັ່ງຢູ່ສີ່ຄົນນີ້ນະ ສັບໄປສັບມາ ຖາມວ່າໃຜໄດ້? ໂອ້ຍ ຂ້ອຍກໍເສຍເນາະ. ຖາມແມ່ໃຫຍ່ນີ້ ເປັນຈັ່ງໃດ ເຈົ້າໄດ້ບໍ່? ບໍ່ ເສຍຄືກັນ. ສີ່ຄົນບໍ່ມີຜູ້ໃດໄດ້ ເສຍເບິດສີ່. ອັນນີ້ນີ້ເຂົາເອີ້ນວ່າກຸ່ມຂີ້ຕົວະເນາະ. ພໍ່ຕູ້ສິລິວັນນີ້ຮູ້ດີ. ຈັ່ງໃດກໍຈັ່ງໃດ ຖືວ່າເປັນໂອກາດດີເດີ ເປັນໂອກາດດີທີ່ຍາດໂຍມໄດ້ມາຟັງເທດ ມາຟັງເທດຟັງທຳ ສັ່ງສົມບຸນ ສັ່ງສົມກຸສົນ. ໂອກາດທີ່ເຮົາຈະເກີດຂຶ້ນມາເປັນມະນຸດ ມັນເປັນສິ່ງທີ່ຍາກ. ເຮົາເຫັນສັດເດຍລະສານທັງຫຼາຍ ບາງຄົນມີໂອກາດເກີດຂຶ້ນມາເປັນມະນຸດ ແຕ່ວ່າໂອກາດນັ້ນບໍ່ສົມບູນ, ຮ່າງກາຍບໍ່ສົມບູນ, ສະຕິປັນຍາບໍ່ສົມບູນ. ບາງຄົນກະຫູໜວກມາແຕ່ມື້ເກີດ, ບາງຄົນກະຕາບອດມາແຕ່ມື້ເກີດ, ບາງຄົນພິກົນພິການມາແຕ່ມື້ເກີດ, ບໍ່ສົມປະກອບ. ເປັນຫຍັງ? ກໍເປັນເພາະກຳ. ຈັ່ງວ່າເທວະດາຖາມພະພຸດທະເຈົ້າວ່າ ຄົນເຮົານີ້ນະ ເປັນຫຍັງຈັ່ງມີຄວາມແຕກຕ່າງກັນ? ພະພຸດທະເຈົ້າບອກວ່າ ຄົນເຮົາມີຄວາມແຕກຕ່າງກັນນັ້ນກໍເພາະກຳ. ກຳນັ້ນໄດ້ເຮັດໃຫ້ຄົນມີຄວາມແຕກຕ່າງກັນ. ບາງຄົນເກີດຂຶ້ນມາອາຍຸສັ້ນ, ບາງຄົນເກີດຂຶ້ນມາອາຍຸຍືນ, ບາງຄົນເກີດຂຶ້ນມາຜິວພັນສົດສວຍງົດງາມ, ບາງຄົນເກີດຂຶ້ນມາເປັນຄົນຂີ້ຮ້າຍ, ບາງຄົນເກີດຂຶ້ນມາເປັນຄົນມີສະຕິປັນຍາ, ບາງຄົນເກີດຂຶ້ນມາເປັນຄົນໂງ່ເຫງົາ ບໍ່ມີສະຕິປັນຍາ, ບາງຄົນເກີດຂຶ້ນມາເປັນຄົນລ່ຳຄົນລວຍ, ແຕ່ບາງຄົນເກີດຂຶ້ນມາເປັນຄົນຍາກຄົນຈົນ. ນີ້ນະ ຍາດໂຍມທັງຫຼາຍ, ການເກີດຂຶ້ນມາຂອງຄົນນີ້ນະ ມີໂອກາດໄດ້ເກີດຂຶ້ນມາ, ແຕ່ວ່າມັນກໍມີກຳຂອງແຕ່ລະຄົນແຕກຕ່າງກັນ. ພະພຸດທະເຈົ້າເພິ່ນບອກວ່າ ກຳຂອງຄົນບໍ່ຄືກັນ. ບາງຄົນເກີດຂຶ້ນມາເປັນຄົນມີອາຍຸຍືນເພາະຫຍັງ? ເພາະເຂົາເຫຼົ່ານີ້ນີ້ນະ ເປັນຄົນທີ່ບໍ່ຂ້າສັດຕັດຊີວິດ, ບໍ່ບຽດບຽນສັດ, ບໍ່ທຳຮ້າຍສັດ, ເຂົາຈຶ່ງເປັນຄົນມີອາຍຸຍືນ. ບາງຄົນມີອາຍຸສັ້ນເພາະຫຍັງ? ກໍເພາະວ່າເຂົາເຫຼົ່ານີ້ເປັນຄົນມັກບຽດບຽນສັດ, ເປັນຄົນຂ້າສັດ, ເປັນຄົນທຳຮ້າຍສັດ, ຈຶ່ງເປັນຄົນອາຍຸສັ້ນ. ບາງຄົນເກີດຂຶ້ນມາເປັນຄົນບໍ່ມີໂລກພະຍາດ, ບາງຄົນເກີດຂຶ້ນມາເປັນຄົນໂລກພະຍາດຫຼາຍ. ບາງຄົນອາຍຸ 70-80 ປີ ບໍ່ເຄີຍເຫັນໂຮງໝໍຈັກເທື່ອ, ເຈັບໄຂ້ໄດ້ປ່ວຍເລັກໆນ້ອຍໆ ເອົາຢາມາກິນເມັດໜຶ່ງສອງເມັດກໍເຊົາໄປ. ກະແຂງແຮງ ກິນເຂົ້າໄດ້ນອນຫຼັບ. ອາຍຸເຖິງ 100 ປີກໍບໍ່ເຄີຍເຫັນໂຮງໝໍຈັກເທື່ອ ສຸຂະພາບດີ. ແຕ່ວ່າບາງຄົນເປັນຈັ່ງໃດ? ເກີດຂຶ້ນມານັ້ນນະ ຫາບໝໍ້ຢາມານຳ ຖືໝໍ້ຢາມານຳ ອອກຈາກທ້ອງແມ່ແລ້ວກໍຕ້ອງໄດ້ບຳບັດຢູ່ຕະຫຼອດເວລາ ໄດ້ເອົາຢຸກເອົາຢາມາໃຫ້ກິນ ທ່ຽວໄປຫາໝໍ ເປັນໜຸ່ມເປັນສາວກໍທ່ຽວເຂົ້າແຕ່ໂຮງໝໍຢູ່ບໍ່ຢາບໍ່ເຊົາ. ກໍເພາະຫຍັງ? ກຳຂອງຄົນ ເປັນຄົນມັກບຽດບຽນສັດ. ຄົນປະເພດນີ້ຈຶ່ງເປັນຄົນອາຍຸສັ້ນ ຈຶ່ງເປັນຄົນຂີ້ໂລກຫຼາຍ. ແລ້ວຄົນສວຍຄົນງາມເປັນຈັ່ງໃດ? ຄົນຂີ້ດິວຂີ້ເດ ຄົນຂີ້ຮ້າຍຖ່າຍເປເປັນຈັ່ງໃດ? ອັນນີ້ກໍກຳຄືກັນ ກໍເປັນເພາະກຳ. ກຳລັກສະນະຈັ່ງໃດ? ຄົນທີ່ມີຜິວພັນດີ ຜິວພັນງາມນັ້ນ ເພາະເຂົາເຫຼົ່ານີ້ເປັນຄົນບໍ່ອິດສາ ບໍ່ອິດສາ ບໍ່ບຽດບຽນ. ຄົນອິດສາບຽດບຽນນີ້ນະ ເກີດຂຶ້ນມາເປັນຄົນຂີ້ຮ້າຍຖ່າຍເປ ບໍ່ຈົບບໍ່ງາມ. ນີ້ຄົນປະເພດແນວນີ້. ແລ້ວຄົນຕໍ່ໄປ ບາງຄົນເກີດຂຶ້ນມາຢູ່ບົນກອງເງິນກອງທອງ, ບາງຄົນເກີດຂຶ້ນມາລຳບາກຍາກກຳ ມີຄວາມທຸກຄວາມທໍລະມານ, ເຂົ້າຊິກິນໃນແຕ່ລະມື້ກໍລຳບາກ. ອັນນີ້ພະພຸດທະເຈົ້າກໍບອກວ່າເປັນເພາະກຳເຂົາ. ກຳລັກສະນະຈັ່ງໃດ? ຄົນຂີ້ຖີ່ໜຽວແໜ້ນ, ບໍ່ຮູ້ຈັກກິນ, ບໍ່ຮູ້ຈັກທານ, ບໍ່ຮູ້ຈັກອະນຸເຄາະສົງເຄາະຍາດຕິພີ່ນ້ອງ, ບໍ່ດູແລພໍ່ແມ່, ມີກິນກໍກິນແຕ່ເຈົ້າຂອງ, ກິນແຕ່ຄອບຄົວແຕ່ເຈົ້າຂອງ, ບໍ່ເກື້ອກູນຕໍ່ພະເຈົ້າພະສົງ, ບໍ່ເສຍສະຫຼະໃນສັງຄົມ, ໃຜເຮັດຫຍັງກໍບໍ່ສົນໃຈ, ບໍ່ສົນໃຈໃຍດີ. ຄົນປະເພດນັ້ນນີ້ເກີດຂຶ້ນມາຈຶ່ງເປັນຄົນລຳບາກ, ເປັນຄົນທຸກຄົນຍາກ, ມີເສດບຸນໜ້ອຍໜຶ່ງ ມີໂອກາດໄດ້ເກີດຂຶ້ນມາເປັນມະນຸດ, ແຕ່ວ່າເກີດຂຶ້ນມາໄດ້ເປັນຄົນຍາກຈົນ. ສ່ວນເຂົາເປັນຄົນຮັ່ງຄົນມີເປັນລັກສະນະຈັ່ງໃດ? ກໍເພາະວ່າເຂົານັ້ນເປັນຄົນບໍ່ປະໝາດໃນການອະນຸເຄາະທານ, ເຫັນພະເຈົ້າພະສົງແລ້ວເກີດຄວາມເຫຼື້ອມໃສສັດທາ, ມີນ້ຳຂັນໜຶ່ງກໍຖວາຍແກ່ພະເຈົ້າພະສົງ, ແກ່ສະມະນະຊີພາມ, ອະນຸເຄາະສົງເຄາະຍາດຕິພີ່ນ້ອງຕາມກຳລັງຕາມເທົ່າທີ່ມີ, ຊ່ວຍເຫຼືອເກື້ອກູນຄົນອື່ນໃນຍາມລຳບາກ. ເຂົາເຫຼົ່ານີ້ຈຶ່ງເກີດຂຶ້ນມາເປັນຄົນຮັ່ງຄົນມີ, ມີຖານະດີ, ມີຕະກູນດີ. ແລ້ວຄົນທີ່ມີຍົດສູງ ແລະກໍຍົດຕ່ຳເປັນເພາະເຫດຫຍັງ? ບາງຄົນເກີດຂຶ້ນມານີ້ນະ ບໍ່ມີຍົດຖາບັນດາສັກເລີຍ, ຖານະດີ ແຕ່ວ່າບໍ່ມີຍົດຖາບັນດາສັກ. ແລ້ວຄົນເກີດຂຶ້ນມານີ້ມີຍົດຖາບັນດາສັກດີ ເປັນເຈົ້າໃຫຍ່ນາຍໂຕ. ບາງທີນີ້ນະ ຮຽນນຳກັນ ສະຕິປັນຍາບໍ່ທໍ່ຄົນຄົນໜຶ່ງ, ແຕ່ວ່າສາມາດເປັນຜູ້ຫຼັກຜູ້ໃຫຍ່ໄດ້ ກໍເພາະຫຍັງ? ກໍເພາະບຸນ. ຄົນເຮົາໃນໂລກນີ້ນະ ເປັນໄດ້ເພາະບຸນ. ຄັນຄົນບໍ່ມີບຸນເປັນບໍ່ໄດ້. ຈະເປັນພໍ່ບ້ານກໍເປັນໄດ້ໜ້ອຍດຽວ ເຂົາກໍເອົາອອກ. ຈະຊິໄດ້ເປັນເຈົ້າເມືອງເຈົ້າແຂວງນຳເຂົາ, ທັງໆທີ່ວ່າມັນຊ້ອນກັນຢູ່ນີ້ນະ, ແທນທີ່ຊິໄດ້ເປັນ ເຂົາກໍເອົາຜູ້ໃໝ່ມາເປັນຊະ. ເປັນເພາະຫຍັງແດ່? ບຸນ. ບຸນນີ້ນະເຮັດໃຫ້ເປັນໄດ້ທຸກຢ່າງ. ເປັນຄົນລ່ຳຄົນລວຍກໍເພາະບຸນ, ເປັນຄົນສົດສວຍຄົນງາມກໍເພາະບຸນ, ເປັນຄົນຫຍັງ ຍົດຕຳແໜ່ງສູງ ເປັນພໍ່ບ້ານ ເປັນເຈົ້າເມືອງ ເປັນເຈົ້າແຂວງ ເປັນລັດຖະມົນຕີ ນາຍົກລັດຖະມົນຕີ ເປັນເຈົ້າຟ້າມະຫາກະສັດ ເປັນໄດ້ກໍເພາະບຸນ. ເປັນສູງຂຶ້ນນັ້ນເປັນຫຍັງ? ພະໂສດາບັນ ສະກິດທາຄາ ອະນາຄາມີ ເປັນພະອະລະຫັນ ເປັນພະພຸດທະເຈົ້າ ເປັນພະເຈກະພຸດທະເຈົ້າ ເປັນໄດ້ກໍເພາະບຸນ. ຄົນບໍ່ມີບຸນເປັນບໍ່ໄດ້ເນາະ. ເພາະຫຍັງ? ເພາະເຂົາບໍ່ເປັນຄົນອິດສາຄົນອື່ນ, ເຫັນຄົນອື່ນໄດ້ດີ ເຂົາກໍພອຍຍິນດີ. ຄົນອິດສາຄົນອື່ນນີ້ ເຫັນຄົນອື່ນໄດ້ດີກໍເກີດຄວາມອິດສາ, ຈຶ່ງເປັນຄົນບໍ່ມີຍົດ. ແລ້ວຄົນບໍ່ມີສະຕິປັນຍາກັບຄົນມີສະຕິປັນຍານີ້ເປັນເພາະເຫດໃດ? ກະເປັນເພາະບາງຄົນຈະເລີນພາວະນາ, ເປັນຜູ້ມັກຈະເລີນພາວະນາດີ, ບໍ່ວ່າຈະເປັນສະມະຖະ ຫຼື ວິປັດສະນາ. ບາງຄົນບໍ່ຈະເລີນພາວະນາ, ພະສົງພານັ່ງສະມາທິ, ອ້າວ ນັ່ງສະມາທິ ເບິ່ງລົມຫາຍໃຈເຂົ້າອອກເດີ ຫຼື ນັບໜຶ່ງ ສູບລົມເຂົ້າ, ນັບສອງ ປ່ອຍລົມອອກ, ນັບສາມ ສູບລົມເຂົ້າ, ນັບສີ່ ປ່ອຍລົມອອກ, ນັບຫ້າ ສູບລົມເຂົ້າ, ນັບໜຶ່ງ ປ່ອຍລົມອອກ, ນັບສອງ ນັບສາມ ນັບສີ່ ນັບຫ້າ ປ່ອຍເຂົ້າປ່ອຍອອກຮອດຫົກ ແລ້ວກໍກັບມານັບໜຶ່ງ ນັບສອງ ນັບສາມ ນັບສີ່ ນັບຫ້າ ຮອດເຈັດ ໃນການສູບລົມເຂົ້າ ໃນການປ່ອຍລົມອອກ, ມີສະຕິຈົດຈ່ອໃນການນັບຢູ່ຈັ່ງຊີ້. ຮອດເຈັດແລ້ວກໍນັບໃໝ່ຮອດແປດ, ນັບໃໝ່ກັບໄປຮອດເກົ້າ, ໝູນຂຶ້ນໄປຮອດ 10 ແລ້ວກັບລົງນັບໜຶ່ງໃໝ່ຮອດຫ້າ ແລ້ວກໍສະຫຼັບໄປ. ເພິ່ນເອີ້ນວ່າໃຊ້ອຸບາຍ ເພື່ອໃຫ້ມີການຢູ່ ມີເຄື່ອງຢູ່, ອຸບາຍໃນການໃຊ້ລົມຫາຍໃຈ, ໃຊ້ຄຳບໍລິກຳດ້ວຍການນັບ. ນີ້ນະເປັນອຸບາຍຕົວໜຶ່ງ. ນີ້ກໍເປັນສິ່ງສຳຄັນ. ເພາະສະນັ້ນ ອາດຕະມາມາສະຫຼຸບເວົ້າທຳມະຂອງມື້ນີ້, ເວົ້າເລື່ອງຂອງຫາຍາກຢູ່ສີ່ຢ່າງ ແລະ ກຳເປັນສິ່ງນິມິດໃຫ້ຄົນເຮົາທ່ານທັງຫຼາຍເກີດມາບໍ່ຄືກັນ. ຫວັງວ່າຍາດໂຍມທ່ານຫຼາຍຄົງຈະຟັງເຂົ້າໃຈ, ບໍ່ຫຼາຍກໍໄດ້ໜ້ອຍໜຶ່ງເນາະ. ໄດ້ໜ້ອຍໜຶ່ງກໍຍັງດີ. ໄດ້ຫຍັງແດ່? ໄດ້ຕັ້ງໃຈຟັງ, ໄດ້ຕໍ່ອັນທີໜຶ່ງ. ບໍ່ຈຳກໍບໍ່ເປັນຫຍັງ, ໃຫ້ນຶກຊະວ່າເຮົາຟັງເອົາບຸນ. ການຟັງເທດນີ້ບໍ່ໄດ້ຫຍັງກໍຕາມ, ຂໍ້ທີໜຶ່ງແນ່ນອນແຫຼະ ໄດ້ບຸນ, ໄດ້ບຸນເພາະການຟັງ. ບຸນນີ້ເກີດຂຶ້ນເພາະການຟັງເນາະ. ກໍຈະເວົ້າສ່ຳນີ້ ເພາະຍັງມີອີກສອງອົງເພິ່ນຈະໄດ້ຂຶ້ນມາເວົ້າ. ແມ່ອອກກໍອົດສາເນາະ, ອົດສາຟັງ, ອົດສາຢ້ານກິນຂີງຕ່າງຄາ, ອົດສາຟັງຜູ້ຂີ້ຮ້າຍ ຊາມພໍ້ຜູ້ດີເດີ. ເອົາລະ, ສຳລັບທຳມະທີ່ອາດຕະມາພາບໄດ້ເອົາມາເວົ້າມາກ່າວໃນມື້ນີ້ ກໍເລື່ອງຂອງຫາຍາກຢູ່ສີ່ປະການ. ໜຶ່ງ ການເກີດຂຶ້ນມາເປັນມະນຸດເປັນຂອງຫາຍາກ. ສອງ ເກີດຂຶ້ນມາເປັນມະນຸດແລ້ວ ຈະພົບພຸດທະສາສະໜານັ້ນກໍເປັນຂອງຫາຍາກ. ສາມ ເກີດຂຶ້ນມາເປັນມະນຸດ ພົບພຸດທະສາສະໜາແລ້ວ ຈະໄດ້ຟັງເທດຟັງທຳຈາກຄະນະພະສົງນັ້ນ ກໍເປັນສິ່ງທີ່ຂອງຫາຍາກ. ແລະ ຂໍ້ທີສີ່ນັ້ນ ໃນການທີ່ເກີດຂຶ້ນມາ ໃນການທີ່ພົບພຸດທະສາສະໜາ ໃນການທີ່ຈະໄດ້ຈະເລີນເມດຕາພາວະນານັ້ນ ວ່າເປັນຂອງຫາຍາກແລ້ວ, ຍາກອັນສຸດທ້າຍ ຈະມາຈະເລີນສະມະຖະພາວະນາ ແລະ ວິປັດສະນາພາວະນານີ້ ອັນນີ້ຍິ່ງເປັນຂອງຫາຍາກກວ່າ. ເພາະສະນັ້ນ ໃນການທີ່ກ່າວທຳມະໃນມື້ນີ້ ກໍຂໍອະນຸໂມທະນາບຸນກັບຍາດໂຍມທັງຫຼາຍ ແລະ ຄະນະພະສົງທັງຫຼາຍທີ່ໄດ້ຕັ້ງຈິດຕັ້ງໃຈໃນການຟັງ ດ້ວຍອຳນາດບຸນກຸສົນ, ອຳນາດຄຸນພະສີລັດຕະນະໄຕ, ບຸນກຸສົນຄຸນງາມຄວາມດີທີ່ພວກເຮົາທ່ານທັງຫຼາຍທີ່ໄດ້ຕັ້ງຈິດຕັ້ງໃຈໃນການຟັງ ຈົ່ງມາລວມກັນເປັນເດດເປັນເດຊະ ເປັນພະລະປັດໄຈ ອຳນວຍອວຍພອນໃຫ້ພວກເຮົາທ່ານທັງຫຼາຍ ຈົ່ງເປັນຜູ້ມີອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສານສົມບັດ ທຳມະສານສົມບັດ ຄິດນຶກປາດຖະໜາໃດທີ່ເປັນໄປໂດຍຊອບ ປະກອບໂດຍສຸຈະລິດທຳ ຂໍຄວາມຄິດຄວາມປາດຖະໜາເຫຼົ່ານັ້ນຈົ່ງພັນສຳເລັດ ພັນສຳເລັດ. ອີກອັນໜຶ່ງ ຂໍໃຫ້ທ່ານທັງຫຼາຍ ຈົ່ງເຂົ້າມາປະພຶດປະຕິບັດທຳ ເພື່ອຈະໄດ້ນ້ອມນຳຕົນໃຫ້ພົ້ນຈາກທຸກ ເຖິງສຸກອັນໄພບູນ ກ່າວຄືມັກຜົນພະນິບພານດ້ວຍກັນ ຈົ່ງທຸກທ່ານທຸກຄົນເທີ້ນ.